ນພໍ່ແມ່ຄູບາອາຈານທຸກຮູບເນາະ ເນາະ ກໍຂໍໂອກາດໃຊ້ສຽງ ແລ້ວກໍຂໍອະນຸຍາດຍາດຕິທຳທັງຫຼາຍນຳກັນເນາະ ພາກັນນ້ອມອາລາທະນາທຳນຳກັນເນາະ ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອັມມະຫາຈະໂລກາທິປະຕິ ສະຫຳປະຕິ ກະຕັນຊາລິ ຫະລິວະລັງ ອາຍາຈາທະ ສັນຕິ ທະສັດທາ ພະລະສາຄະສາທິກາ ເທເສຕຸທຳມາ ອານຸກຳປິມັງປະສັງ ທ້າວສະຫຳບໍລິໂພກ ເປັນບໍລົມໃນພົມມາ ຊົງມີທິສັກດາ ທົ່ວບໍລິສັດທຸກໝູ່ຄົນ ນ້ອມມານະມັດສະການ ພະອິດສະຖານນະທີ່ສູງ ຄວນແລ້ວຈຶ່ງບັງຄົມ ທຸລີບາດພະສາສະດາ. ຂໍພອນອັນປະເສີດ ວາລະເລີດມະໂຫລາ ປວງສັດໃນໂລກາ ກິເລດນ້ອຍບໍ່ຍັງມີ ຂໍອົງພະຈອມປາດ ສຸທຳມາດອັນດູຈີ ໂປດປວງປະຊາລີ ຂ້າຈົ່ງໂປດສະແດງທຳ ຂໍນິມົນເທີດຂ້ານ້ອຍ ທ່ານຜູ້ມີວິຊາອັນເລີດລ້ຳ ໂປດສະແດງພະສັດທຳ ເທດສະນາ ແລະ ວາທີ ເພື່ອໃຫ້ສຳເລັດຜົນ ແກ່ປວງຊົນບັນດາມີ ສູ່ສຸກກະເສມສີ ສົມດັ່ງເຈດຕະນາເທີດ. ສາທຸ ຂ້ານ້ອຍຂໍອາລາທະນານິມົນເທີດຂ້ານ້ອຍ ສາທຸ. ເອົາການຄະນະສົງ ໂອກາດໃຊ້ສຽງ ກ່າວສົນທະນາພາໄຊທຳມະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພະມຸນີນາດເຈົ້າພະອົງໃດ ຜູ້ຊົງກະທຳກຳອັນກະທຳໄດ້ຍາກຢ່າງຍິ່ງ, ພະອົງຊົງສະຫຼະເວລາສັ່ງສົມອົບຮົມພະບາລະມີ ນັບໄດ້ຫຼາຍໂກຕິກັບ ເພື່ອປະໂຫຍດແກ່ຊາວໂລກ. ຂ້າພະເຈົ້າຂໍນ້ອມໄຫວ້ພະມຸນີນາດເຈົ້າພະອົງນັ້ນດ້ວຍສຽງເກົ້າ. ຂໍນ້ອມໄຫວ້ແດ່ພະທຳອັນເປັນທຳທີ່ພະມຸນີນາດເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມໝູ່ພະອະລິຍະສົງຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄຸນມີສິນເປັນຕົ້ນ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍການກ່າວທຳມະ. ມຸນິນທະວັດທະນັງ ໂພຊາຄັບພະສຳພະວະສຸນທະຣີ ສະຣະນັງ ປານິນັງ ວານີ ໄມຫັງ ວິນະຍະຕັງ ມະນັງ. ຂໍພະສັດທຳອັນອຳໄພໃນຫ້ອງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ຈະເລີນພອນ ຍາດໂຍມບ້ານໂພນສີໂພນງາມເນາະ ເອີ້ນເປັນໂພນຈະເລີນແມ່ນບໍ່? ບ້ານໂພນຈະເລີນ ໝົດສູ່ຜູ້ສູ່ຄົນ ຕະຫຼອດເຖິງຍາດຕິທຳບ້ານໃກ້ເຮືອນຄຽງ. ມື້ນີ້ຄູບາອາຈານຄະນະຈາລິກທຸດົງຕາມຮອຍທຳ ກໍໄດ້ຈາລິກມາເຖິງບ້ານໂພນຈະເລີນຂອງພວກເຮົານະ. ເພິ່ນກໍໄດ້ເດີນທາງມາຕັ້ງແຕ່ພຸ້ນແຫຼະ ເມືອງຄົງເຊໂດນ ແຂວງສາລະວັນ ອອກມາຕັ້ງແຕ່ວັນທີ 22 ເດືອນ 12 ປີ 2025 ຈົນມື້ນີ້ກໍວັນທີ 24 ເນາະ ເດືອນ 1 ປີ 2026 ກໍເດືອນກວ່າໆ. ມາຮອດແລ້ວກໍຈະນຳທຳມະຈັກໜ້ອຍໜຶ່ງມາເວົ້າສູ່ຍາດຕິທຳໄດ້ຟັງ. ພວກເຮົາ ຄູບາອາຈານມັກຈະໄປຂຶ້ນເຮືອນ ເອີ້ນວ່າໄປສວດມົງຄົນເນາະ ໄປສວດມົງຄົນເຮືອນໃຫ້ພວກເຮົາຟັງ. ມີບົດໜຶ່ງທີ່ເພິ່ນສວດ ສຸໂຂ ພຸດທານັງ ອຸປາໂທ ສຸຂາ ສັດທຳມະເທສະນາ ສຸຂາ ສັງຄັດສະ ສາມັກຄີ ສະມັກຂານັງ ຕະໂປ ສຸໂຂ. ມັນກໍສວດໄປແບບນີ້. ເຮົາມັກເອີ້ນບົດນີ້ວ່າສຸໂຂ. ຫາກພາສາສະໄໝເກົ່າເຂົາເອີ້ນວ່າຈຸນລະໄຊຍະປະກອນເນາະ. ໄດ້ຍິນປະຈຳ ໄປເຮືອນໃດຄູບາອາຈານກໍສູດ ໄປເຮືອນໃດເພິ່ນກໍສູດ ແຕ່ວ່າບໍ່ຄ່ອຍມີການແປ. ເມື່ອບໍ່ແປ ກໍບໍ່ເຂົ້າໃຈເນາະ ແມ່ນບໍ່? ກໍບໍ່ເຂົ້າໃຈ. ເອົາມືລົງກ່ອນກໍໄດ້ເດີ້ ນັ່ງຟັງທຳມະດາ. ໃຫ້ເລີວ່າພາສາມວຍເນາະ ວ່າພາສາມວຍບໍ່? ມີແຕ່ໄຕມວຍເນາະ ແຕ່ໄຕລາວກໍມາຢູ່ເດ້ ກໍຈະວ່າພາສາລາວຫັ້ນແຫຼະເນາະ. ກະພະສຳມາສຳພຸດທະເຈົ້າເພິ່ນຕັດພຸດທະພົດເຫຼົ່ານີ້ເອົາໄວ້ໃນຄຳພີຂຸດທະກະນິກາຍທຳມະບົດ ສຸໂຂ ພຸດທານະມຸປປາໂທ. ເວລາເພິ່ນຂຽນ ເພິ່ນຈະມັກຂຽນວ່າ ສຸໂຂ ພຸດທານະມຸປປາໂທ. ບາງບ່ອນກໍຈະຂຽນວ່າ ສຸໂຂ ພຸດທານັງ ອຸປປາໂທ ກໍມີ. ສຸໂຂ ພຸດທານະມຸປປາໂທ ສຸຂາ ສັງຄັດສະ ສາມັກຄີ ສຸຂາ ສັດທຳມະເທສະນາ ສຸຂາ ສັງຄັດສະ ສາມັກຄີ ສະມັກຂານັງ ຕະໂປ ສຸໂຂ. ແປເປັນພາສາລາວວ່າ ການອຸບັດຂຶ້ນຂອງພະພຸດທະເຈົ້າທັງຫຼາຍ ເປັນເຫດນຳຄວາມສຸກມາໃຫ້. ການສະແດງພະສັດທຳເປັນເຫດນຳຄວາມສຸກມາໃຫ້. ຄວາມພ້ອມພຽງຂອງໝູ່ຄະນະເປັນເຫດນຳຄວາມສຸກມາໃຫ້ ແລະ ຄວາມພຽນພະຍາຍາມຂອງຄົນຜູ້ພ້ອມພຽງກັນແລ້ວເປັນເຫດນຳຄວາມສຸກມາໃຫ້. ຄາຖາແລກເພິ່ນສວດແນວນີ້. ເປັນຫຍັງພະພຸດທະເຈົ້າຈຶ່ງບອກວ່າ ການອຸບັດຂຶ້ນຂອງພະສຳມາສຳພຸດທະເຈົ້າເປັນເຫດນຳຄວາມສຸກມາໃຫ້. ພະພຸດທະເຈົ້າແມ່ນໃຜ? ເຮັດແບບໃດຈຶ່ງເປັນພະພຸດທະເຈົ້າໄດ້? ເມື່ອເປັນພະພຸດທະເຈົ້າແລ້ວມີປະໂຫຍດແບບໃດ? ເຮົາຕ້ອງຕັ້ງຄຳຖາມຈັ່ງຊີ້ເດ້. ພະພຸດທະເຈົ້າແມ່ນໃຜກ່ອນເນາະ? ພະພຸດທະເຈົ້າກໍຄືບຸກຄົນຜູ້ຕັດສະຮູ້ ຕັດສະຮູ້ອະລິຍະສັດສີ່ໄດ້ດ້ວຍພະອົງເອງ ແລ້ວນຳມາບອກກ່າວໃຫ້ຄົນອື່ນຮູ້ຕາມໄດ້ ເອີ້ນວ່າພະພຸດທະເຈົ້າ. ຄວາມຈິງແລ້ວນີ້ ພະພຸດທະເຈົ້ານີ້ນະ ຫຼື ພຸດທະນີ້ນະ ມີຢູ່ສາມປະເພດກ່ອນ. ໜຶ່ງກໍຄືສຳມາສຳພຸດທະ, ສອງ ປັດເຈກະພຸດທະ, ສາມ ສາວະກະພຸດທະ. ສຳມາສຳພຸດທະກໍຄືພະອະລະຫັນຕະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ດ້ວຍຕົນເອງແລ້ວບໍ່ພໍ, ຍັງສາມາດສັ່ງສອນແນະນຳຄົນອື່ນໃຫ້ຕັດສະຮູ້ຕາມໄດ້ນຳ, ເອີ້ນວ່າສຳມາສຳພຸດທະ. ດຽວນີ້ເຮົາເຫັນຕັ້ງແຕ່ຮູບປັ້ນເພິ່ນເນາະ, ເຫັນບໍ່ ຮູບປັ້ນຢູ່ທາງຫຼັງເຮົານີ້? ຮູບປັ້ນຂອງໃຜ? ຮະ? ແຕ່ເພິ່ນຢູ່ໃສ? ເຮົາເຫັນແຕ່ຮູບປັ້ນເພິ່ນເນາະ. ສະແດງວ່າເພິ່ນຕ້ອງມີທີ່ມາທີ່ໄປແມ່ນບໍ່? ຕ້ອງມີທີ່ມາທີ່ໄປ. ອັນນີ້ເອີ້ນວ່າສຳມາສຳພຸດທະ. ສ່ວນປັດເຈກະພຸດທະ ຄືພະປັດເຈກະພຸດທະເຈົ້ານີ້ນະ ຕັດສະຮູ້ໄດ້ໂດຍພະອົງເອງຄືກັນ, ແຕ່ບໍ່ສາມາດສອນຄົນໃຫ້ຮູ້ຕາມໄດ້. ເພິ່ນເລີຍອຸປະມາເໝືອນກັບຄົນໃບ້ນອນຝັນ. ບ້ານເຮົາມີຄົນໃບ້ບໍ່? ມີບໍ່? ເຄີຍເຫັນລາວເວົ້າບໍ່? ມີແຕ່ອຶໆໆຢູ່ແມ່ນບໍ່? ບໍ່ເຂົ້າໃຈໄດ້ເນາະ. ພໍ່ແມ່ອອກຄິດວ່າລາວເຄີຍນອນຝັນບໍ່? ຄົນໃບ້ນີ້. ຮະ? ລາວກໍຄືເຮົານີ້ແຫຼະ, ຕອນຝັນລາວກໍຝັນ, ຕອນຫຼັບດີລາວກໍຫຼັບຫັ້ນແຫຼະ, ແຕ່ຝັນລາວບໍ່ສາມາດເລົ່າໃຫ້ເຮົາຟັງໄດ້. ພະປັດເຈກະພຸດທະເຈົ້າກໍຄືກັນ, ຕັດສະຮູ້ອະລິຍະສັດສີ່ຕາມຄວາມເປັນຈິງໄດ້, ຮູ້ວ່າອັນນີ້ທຸກ, ອັນນີ້ເຫດເກີດທຸກ, ອັນນີ້ເຫດດັບທຸກ, ອັນນີ້ທາງໄປສູ່ຄວາມດັບທຸກ, ແຕ່ບໍ່ສາມາດເວົ້າໃຫ້ໝູ່ຟັງໄດ້. ສ່ວນສາວະກະພຸດທະກໍຄື ຜູ້ຟັງຕາມພະພຸດທະເຈົ້າແລ້ວ ຕັດສະຮູ້ຕາມໄດ້, ກັບພະອະລິຍະເຈົ້າທັງຫຼາຍຜູ້ເປັນສາວົກຂອງພະພຸດທະເຈົ້ານັ້ນເອງ. ພະພຸດທະທັງສາມປະເພດນີ້ນະ ອຸບັດຂຶ້ນມາໃນໂລກເປັນເຫດນຳຄວາມສຸກມາໃຫ້. ພະສຳມາສຳພຸດທະເຈົ້າກໍຕາມ, ປັດເຈກະພຸດທະເຈົ້າກໍຕາມ, ສາວະກະພຸດທະເຈົ້າກໍຕາມ, ອຸບັດຂຶ້ນມາໃນໂລກນີ້ນຳຄວາມສຸກມາໃຫ້ແກ່ມະຫາຊົນ. ເພາະເຫດໃດ? ເພາະເພິ່ນນີ້ນະ ໄປຢູ່ບ່ອນໃດກໍຕາມ, ຂໍແຄ່ມີຜູ້ຄົນໄດ້ເຫັນ, ໄດ້ກາບໄຫວ້ສັກກາລະບູຊາ, ໄດ້ຖວາຍທານຕາມກຳລັງ, ເຮັດປະໂຫຍດເກື້ອກູນແກ່ຊົນເຫຼົ່ານັ້ນທັງໝົດ, ໂດຍສະເພາະການກ່າວທຳຂອງເພິ່ນ. ເພິ່ນສະແດງທຳເອົາໄວ້, ພວກເຮົາຈຶ່ງໄດ້ມານັ່ງຢູ່ນີ້ເດ້. ຄັນພະພຸດທະເຈົ້າບໍ່ສະແດງທຳເອົາໄວ້, ພວກເຮົາບໍ່ມີໂອກາດມານັ່ງຢູ່ນີ້. ຄັນເຂົາຖາມພວກແມ່ອອກວ່າ ພຸດທະສາສະໜາຄືຫຍັງ? ເຮົາຊິຕອບເຂົາເຈົ້າວ່າຈັ່ງໃດ? ຮະ? ມີຜູ້ຕອບໄດ້ບໍ່ນີ້? ພຸດທະສາສະໜາຄືຫຍັງ? ຢູ່ກະເລີສາລະວັດ ຊິຖາມສາລະວັດນີ້ເນາະ. ພຸດທະສາສະໜາຄືຫຍັງ? ຄັນເຂົາຖາມເຮົາ, ເຮົາຕ້ອງຕອບໄດ້ເດ້. ມານັ່ງນົບຈໍກໍຈໍກໍຢູ່ ບໍ່ຮູ້ພຸດທະສາສະໜາຄືຫຍັງນີ້ບໍ່ໄດ້ເດ້. ພຸດທະສາສະນະ ຫຼື ພຸດທະສາສະໜາ ແປວ່າຄຳສັ່ງສອນຂອງພຸດທະ, ຄຳສັ່ງສອນຂອງພຸດທະເອີ້ນວ່າພຸດທະສາສະໜາ. ຈັ່ງຄ່ອຍຊິຮູ້ວ່າພຸດທະເຈົ້າສອນແນວໃດຕໍ່ໄປອີກເດ້ເນາະ. ຖ້າຊັ້ນພຸດທະສາສະໜາ, ພຸດທະສາສະໜາກໍຄືຄຳສັ່ງສອນຂອງພະພຸດທະເຈົ້າ. ເຮົານັບຖືຫຍັງດຽວນີ້? ເຮົານັບຖືພຸດທະສາສະໜາບໍ່? ຫຼືເຮົານັບຖືພຸດທະຮູບ? ຮະ? ເຮົານັບຖືພຸດທະສາສະໜາ ຫຼືເຮົານັບຖືພະພຸດທະຮູບ? ໂອ້ ເລີ່ມງົງແລ້ວບັດນີ້ເນາະ. ເອົາຖາມຕົວເອງກ່ອນເດີ ວ່າເຮົານັບຖືພຸດທະສາສະໜາ ຫຼືເຮົານັບຖືພຸດທະຮູບ? ຄັນເຮົານັບຖືພະພຸດທະຮູບ ຍັງບໍ່ຖືກ. ຄັນເຮົານັບຖືພຸດທະສາສະໜາ ເຖິງບໍ່ມີພະພຸດທະຮູບກໍຖືກ. ເພາະພະພຸດທະຮູບນີ້ນະ ເປັນເຄື່ອງສື່ເຖິງພະພຸດທະເຈົ້າຜູ້ສອນສາສະໜາ. ແມ່ນບໍ່? ສາສະໜາພຸດນີ້ສອນຫຍັງບັດນີ້? ສາສະໜາພຸດນີ້ນະ ໃຈຄວາມສັ້ນໆຂອງສາສະໜາພຸດມີຢູ່ສາມຢ່າງ. ເຄີຍໄດ້ຍິນຄຳວ່າໂອວາທະປາຕິໂມກບໍ່? ເຄີຍໄດ້ຍິນບໍ່? ໂອວາທະປາຕິໂມກ. ສັບພະປາປັດສະອະກະລະນັງ ກຸສະລັດສູປະສຳປະທາ ສະຈິດຕະປະລິໂຍທະປະນັງ ເອຕັງພຸດທານະສາສະນັງ. ການບໍ່ເຮັດບາບທັງປວງ, ການພອກບຸນກຸສົນໃຫ້ເຖິງພ້ອມ, ການຊຳລະຈິດໃຈຂອງຕົນໃຫ້ສະອາດບໍລິສຸດ, ສາມຢ່າງນີ້ເປັນຄຳສັ່ງສອນຂອງພະພຸດທະເຈົ້າທຸກພະອົງ. ສະຫຼຸບໃຈຄວາມຫຍໍ້ໆ ພະພຸດທະເຈົ້າສະແດງທຳໝົດພະໄຕປິດົກນັ້ນນະ ສະແດງທຳເພື່ອສາມຢ່າງນີ້. ເພື່ອຫຍັງ? ລະຄວາມຊົ່ວ, ເຮັດຄວາມດີ, ອັນເປັນປັດໄຈໃຫ້ຈິດໃຈສະອາດບໍລິສຸດ ຄືຫຼຸດພົ້ນຈາກກິເລດທັງຫຼາຍ. ຄຳສັ່ງສອນຂອງພະພຸດທະເຈົ້າໂດຍຫຍໍ້ມີຢູ່ສາມປະການ. ຈື່ເດີ, ຄັນມີຄົນຖາມ ພຸດທະເຈົ້າສອນອະເລີ? ຕອບໄປວ່າ ບໍ່ເຮັດຊົ່ວ, ເຮັດແຕ່ຄວາມດີ ແລະກໍພະຍາຍາມໃຫ້ຈິດໃຈສະອາດບໍລິສຸດ. ຕອນນີ້ພະພຸດທະເຈົ້າສອນໂດຍເນື້ອຄວາມ ຄວາມໝາຍຫັ້ນນະ, ແຕ່ວ່າໂວຫານໃນການມານຳສັ່ງສອນມີຫຼາຍໆ 84,000 ພະທຳມະຂັນ. ພະໄຕປິດົກ 45 ເຫຼັ້ມແລ້ວ ພະພຸດທະເຈົ້າສັ່ງສອນໄວ້ຫັ້ນນະ. ແລ້ວແຕ່ຜູ້ໃດທີ່ໄປຫຍິບເອົາໃນສ່ວນໃດມາ ແລ້ວປະພຶດປະຕິບັດຕາມ. ສະນັ້ນ ພະສຳມາສຳພຸດທະເຈົ້ານີ້ນະ ໂດຍຕົງທີ່ພະອົງອຸບັດຂຶ້ນມາໃນໂລກກໍຄືເພື່ອສັ່ງສອນສັດທັງຫຼາຍໃຫ້ລະຄວາມຊົ່ວ ເຮັດຄວາມດີ. ອັນນີ້ໂດຍຕົງເລີຍເນາະ. ບຸກຄົນແບບນີ້ເອີ້ນວ່າພະສຳມາສຳພຸດທະເຈົ້າ. ແຕ່ວ່າພະສຳມາສຳພຸດທະເຈົ້ານີ້ນະ ປະລິນິບພານໄປ 2,000 ກວ່າປີແລ້ວ. ນັກປາດອາຈານລຸ້ນຫຼັງ ກໍເລີຍຢາກຈະມີອົງແທນຂອງພະພຸດທະເຈົ້າ, ກໍພະຍາຍາມຄິດຄົ້ນຂຶ້ນມາ, ອ່ານພະໄຕປິດົກ, ພະພຸດທະເຈົ້າມີຮູບຊົງແບບນີ້ ມີລັກສະນະແບບນີ້, ກໍເອົາມາປັ້ນເປັນຮູບ, ມາແກະສະຫຼັກອອກມາ. ເຮົາກໍເລີຍເອີ້ນວ່າພະພຸດທະຮູບ. ແປວ່າຫຍັງພຸດທະຮູບ? ກໍຮູບຂອງພຸດທະ ແມ່ນບໍ່? ພຸດທະຮູບແມ່ນບໍ່? ແຕ່ວ່າຕົງບໍ່ລະ? ຍາກ. ເພາະພະສຳມາສຳພຸດທະເຈົ້າເປັນຄົນງາມເນາະ, ງາມຈົນບໍ່ສາມາດທີ່ຈະເຮັດໃຫ້ເໝືອນໄດ້. ຜູ້ໃດໃນໂລກຈະເຮັດໃຫ້ເໝືອນບໍ່ໄດ້. ເພາະພະອົງສັ່ງສົມບາລະມີມາເພື່ອໃຫ້ເປັນຄົນທີ່ງາມທີ່ສຸດໃນໂລກ ແບບບໍ່ມີຜູ້ໃດຈະເໝືອນ, ເກີດຂຶ້ນມາຈາກບຸນເນາະ. ພວກເຮົາຊຸມື້ນີ້ເຮົາມີຄວາມສຸກບໍ່? ສຸກດີບໍ່? ໜາວບໍ່ຕອນນີ້? ໜາວບໍ່ນີ້? ມີຄວາມສຸກບໍ່? ອ້າວ ບໍ່ກ້າຕອບບາດນີ້. ບໍ່ຮູ້ຊະວ່າອັນໃດສຸກອັນໃດທຸກນີ້ນະ. ໜາວກໍທຸກເນາະ. ໄປດຳນານອນທຸກບໍ່? ທຸກ. ຫິວເຂົ້າທຸກບໍ່? ທຸກ. ຫິວນ້ຳທຸກບໍ່? ປວດທ້ອງຖ່າຍທຸກບໍ່? ປວດປັດສາວະທຸກບໍ່? ໂອ້ ເນາະ ສະແດງວ່າຂະໜາດຍັງບໍ່ເວົ້າເຖິງເລື່ອງອື່ນເລີຍເດ້ນີ້ ມັນຍັງມີທຸກຂະໜາດນີ້. ຖາມວ່າເສດຖີຫິວເຂົ້າເປັນບໍ່? ນາຍົກລັດຖະມົນຕີຫິວເຂົ້າເປັນບໍ່? ເປັນເນາະ. ຮູ້ຈັກໜາວຮູ້ຈັກຮ້ອນບໍ່? ຮູ້ຄືກັນ. ຄົນລວຍນີ້ນະ ປວດທ້ອງຖ່າຍ ປວດເບົາ ທຸກບໍ່? ໂອ້ ສະແດງວ່າມັນຄືກັນໝົດເດ້ນີ້ ສັດໂລກນີ້ເນາະ. ພວກເຮົາມີທຸກແມ່ນບໍ່? ມີທຸກ. ອັນນີ້ທຸກທີ່ເປັນສາທາລະນະແກ່ທຸກຄົນເລີຍ. ບາງຄົນເປັນໂລກເບົາຫວານ, ເປັນໂລກຄວາມດັນ, ເປັນໂລກມະເຮັງ, ເປັນໂລກເກົ້າ, ເປັນໂລກກະເພາະ. ຊື່ທີ່ເວົ້າມາທັງໝົດນີ້ເປັນສຸກຫຼືເປັນທຸກ? ທຸກແມ່ນບໍ່? ທຸກ. ຖາມວ່າຄົນລວຍເປັນພະຍາດໄດ້ບໍ່? ໄດ້. ຄົນທຸກເດ? ໄດ້. ເຈົ້າໃຫຍ່ນາຍໂຕເດ? ສະແດງເປັນສາທາລະນະຢູ່ເນາະ. ພວກເຮົາເຖົ້າກັນບໍ່? ເຖົ້າບໍ່? ຢ່າເວົ້າເດ້ວ່າບໍ່ເຖົ້າ ເບິ່ງໜ້າຜາກເດີ. ເຖົ້າເນາະ. ຄົນລວຍເຖົ້າບໍ່? ຄົນທຸກເດ? ທ້າວພະຍາມະຫາກະສັດເຖົ້າບໍ່? ເຖົ້າ. ພວກເຮົາຊິຕາຍບໍ່? ຕາຍ. ຄົນລວຍຕາຍບໍ່? ທຸກກະຕາຍ, ລວຍກະຕາຍ. ຄົນສະຫຼາດຕາຍບໍ່? ຕາຍ. ຄົນໂງ່ຈ້າຕາຍບໍ່? ຕາຍ. ເອົ້າ ມັນບໍ່ເຫຼືອຕົວນີ້. ສຸກຫຼືທຸກຄວາມຕາຍນີ້? ຢາກຕາຍຈັກຄົນບໍ່ນີ້? ງຽບກິບເນາະ. ສະແດງວ່າມັນເປັນທຸກ. ບໍ່ຢາກຕາຍ ຕາຍບໍ່? ບໍ່ຢາກຕາຍນີ້ຕາຍບໍ່? ຢາກຕາຍນີ້ຕາຍບໍ່? ຄືເກົ່າເນາະ ຄືເກົ່າເລີຍ. ອັນນີ້ບໍ່ໄດ້ໄປກ່ຽວກັບຄົນອື່ນນະ ທຸກນຳເຮົາໝົດເລີຍນີ້. ທຸກຢູ່ນຳເຮົາໝົດເລີຍແມ່ນບໍ່ຕອນນີ້? ຖືກໝູ່ດ່າບໍ່ນີ້? ກ່ຽວກັບຄົນອື່ນແຫຼະ. ຖືກໝູ່ດ່ານີ້ ສຸກຫຼືທຸກ? ທຸກ. ຖືກໝູ່ຕິສິນນິນທາ ສຸກຫຼືທຸກ? ຖືກໝູ່ທຸບໝູ່ຕີ ສຸກຫຼືທຸກ? ທຸກເນາະ. ເອະ ມັນມີແຕ່ທຸກນີ້. ຄົນຮັກຄົນແພງ ຂອງຮັກຂອງຫວງແຫນພິນາດໄປ ສຸກຫຼືທຸກ? ສຸກຫຼືທຸກ? ທຸກ. ຫວັງອັນໃດຜິດຫວັງ ສຸກຫຼືທຸກ? ແລ້ວຊິຢູ່ເຮັດຫຍັງພວກເຮົານີ້? ມັນມີແຕ່ທຸກກັບທຸກນີ້ ແມ່ນບໍ່? ເກີດມາທຸກເນາະ ສະແດງວ່າເນາະ. ນີ້ແຫຼະ ພະພຸດທະເຈົ້າເຫັນໂທດ. ຕອນທີ່ເພິ່ນຍັງບໍ່ເປັນພະພຸດທະເຈົ້າຫັ້ນນະ ເພິ່ນມາພິຈາລະນາແລ້ວວ່າ ເກີດກໍເປັນທຸກ, ແກ່ກໍເປັນທຸກ, ເຈັບກໍເປັນທຸກ, ຕາຍກໍເປັນທຸກ, ພາດພາກຈາກຂອງຮັກຂອງຫວງແຫນກະທຸກ, ພົບພໍ້ສິ່ງທີ່ບໍ່ໜ້າພໍໃຈກະທຸກ, ຜິດຫວັງຊ້ຳຊອກກະທຸກ. ເພິ່ນກໍເລີຍບໍ່ຢາກຈະທຸກ ແລະ ບໍ່ຢາກໃຫ້ທຸກຄົນທຸກ, ກໍເລີຍເລີ່ມສ້າງບາລະມີ. ແຕ່ບາລະມີນີ້ນະ ມັນບໍ່ແມ່ນສ້າງ 5 ມື້ 10 ມື້, ບໍ່ແມ່ນສ້າງ 5 ປີ 10 ປີ, ບໍ່ແມ່ນສ້າງຫ້າຊາດ 10 ຊາດ, ບໍ່ແມ່ນສ້າງຫ້າກັບ 10 ກັບ, ຕະຫຼອດກັບເປັນອະເນກ ສີ່ອະສົງໄຂຍິ່ງດ້ວຍແສນກັບ. ຈື່ເດີ ສີ່ອະສົງໄຂຍິ່ງດ້ວຍແສນກັບ. ກັບໜຶ່ງນັບຈັ່ງໃດ? ອັນນີ້ຄິດນຳກັນເດີ. ເພິ່ນອຸປະມາແບບນີ້ວ່າ ເໝືອນຢ່າງວ່າມີກ້ອນຫີນໃຫຍ່ກ້ອນໜຶ່ງ ແທ່ງທຶບເປັນສີ່ຫຼ່ຽມ ສູງ 16 ກິໂລ ກວ້າງ 16 ກິໂລ, ບໍ່ມີຮູ ບໍ່ມີຊ່ອງ ບໍ່ມີໂພງເລີຍ. 100 ປີຜ່ານໄປ ມີຄົນເອົາຜ້າໄປເຊັດບາດໜຶ່ງ, 100 ປີຜ່ານໄປຈັ່ງເອົາຜ້າມາເຊັດບາດໜຶ່ງ, 100 ປີຜ່ານໄປເອົາຜ້າມາເຊັດແບບໜຶ່ງແບບນີ້ ຈົນກວ່າຫີນກ້ອນໃຫຍ່ທີ່ສູງ 16 ກິໂລນະ ມັນຈະລຽບກັບໜ້າດິນ ຍ້ອນການເອົາຜ້າຖູຫັ້ນນະ. ກັບໜຶ່ງຍັງບໍ່ໝົດ. ຜູ້ໃດມາວັດດຸໄດ້ນີ້? ມີຜູ້ມາວັດດຸບໍ່? ຄົນບໍ່ເຂົ້າວັດທັງນັ້ນຕົວະຢູ່ນີ້. ພໍ່ແມ່ອອກເຄີຍຖູສາລານີ້ບໍ່? ເພິ່ນເຮັດແລ້ວດົນຫຼືຍັງສາລານີ້? ດົນແລ້ວບໍ່? ຍັງບໍ່ດົນຫວາ? ເພິ່ນຖູສູ່ມື້ບໍ່? ເອົ້າ ສົມມຸດວ່າເພິ່ນຖູສູ່ມື້ ນັບຕັ້ງນີ້ໄປ 100 ປີ ກະໂຫຼນີ້ມັນຊິຫ້ຽນບໍ່? ກະຊິຫ້ຽນໜ້ອຍໜຶ່ງເນາະ ແຕ່ຖູເປັນ 100 ປີແລ້ວ ໄດ້ຖູສູ່ມື້ໄດ໋ນີ້ນະ. ແຕ່ອັນນີ້ 100 ປີມາຖູເທື່ອໜຶ່ງ ຈົນກວ່າຫີນນັ້ນຈະລຽບກັບໜ້າດິນສູງ 16 ກິໂລ. ພໍ່ແມ່ອອກຄິດວ່າມັນຍາວນານສ່ຳໃດ? ກັບໜຶ່ງຍັງບໍ່ໝົດ. ອີກອຸປະມາໜຶ່ງ ເໝືອນກັບກ່ອງກ່ອງໜຶ່ງ ກວ້າງ 16 ກິໂລ ສູງ 16 ກິໂລ. ມີຄົນເອົາເມັດຜັກກາດໄປໃສ່ເຕັມເລີຍ 16 ກິໂລນີ້ນະ. 100 ປີຜ່ານໄປ ມີຄົນໄປເອົາເມັດຜັກກາດອອກມາເມັດໜຶ່ງໄປຖິ້ມ. ຜ່ານໄປ 100 ປີກໍໄປເອົາເມັດໜຶ່ງໄປຖິ້ມ. ຜ່ານໄປອີກ 100 ປີ ເອົາອີກເມັດໜຶ່ງໄປຖິ້ມ. ເຮັດຢູ່ແບບນີ້ຈົນກວ່າເມັດຜັກກາດນັ້ນນະ ຈະໝົດຈາກກ່ອງນັ້ນ. ກັບໜຶ່ງຍັງບໍ່ໝົດ. ດົນບໍ່ກັບໜຶ່ງນີ້ນະ? ແລະຕ້ອງເກີດຕາຍຈັກເທື່ອ? ຕ້ອງເກີດແລະຕາຍຈັກເທື່ອ? ນັບປະມານບໍ່ໄດ້ແມ່ນບໍ່? ນັບປະມານບໍ່ໄດ້. ທີນີ້ນີ້ນະ ອະສົງໄຂ ນັບຈັ່ງໃດອະສົງໄຂນີ້ນະ? ຄັນຜູ້ໃດເຄີຍຮຽນມັດທະຍົມຕອນປາຍ ເພິ່ນຈະຂຽນເລກແປດລວງຂວາງ ແມ່ນບໍ່? ເອີ້ນວ່າຫຍັງເກາະ? ອະສົງໄຂ ແປວ່າຫຍັງອະສົງໄຂ? ນັບບໍ່ໄດ້ແມ່ນບໍ່? ແຕ່ວ່າອະສົງໄຂນີ້ນະ ໃນພຸດທະສາສະໜາເພິ່ນສອນໄວ້ແບບນີ້ ຂຽນເລກໜຶ່ງທາງໜ້າ ຂຽນເລກສູນອີກ 140 ໂຕ ເອີ້ນວ່າໜຶ່ງອະສົງໄຂ. ເລກສູນໂຕໜຶ່ງເອີ້ນວ່າຫຍັງ? 10 ສອງໂຕ 100 ສາມໂຕ 1000 ສີ່ໂຕ 10000 ຫ້າໂຕ ຫົກໂຕ ເຈັດໂຕ 10 ລ້ານ ໄລ່ໄປຮອດ 140 ໂຕ ແລ້ວເອົາມານັບກັບນີ້ ເອົາມານັບກັບທີ່ເວົ້າມື້ກີ້ນີ້ນະ ສີ່ຮອບ ເອີ້ນວ່າສີ່ອະສົງໄຂຂອງກັບນັ້ນ ແລະເສດອີກແສນຂອງກັບທີ່ເວົ້າໄປມື້ກີ້ນີ້ ພະສຳມາສຳພຸດທະເຈົ້າຕ້ອງຕັດຄໍ ຕ້ອງເສຍຫົວນີ້ນະ ເພື່ອສ້າງບາລະມີໃຫ້ເປັນພະພຸດທະເຈົ້າຕະຫຼອດເວລາສ່ຳຫັ້ນ. ຈັກຫົວ? ພໍ່ແມ່ອອກຄິດວ່າຈັກຫົວ? ມັນຊິນັບໄດ້ເນາະ. ເພິ່ນກໍເລີຍອຸປະມາວ່າເໝືອນກັບໝາກພ້າວໃນຊົມພູທະວີບ. ແຜ່ນດິນທັງໝົດນີ້ນະ ມີຕົ້ນໝາກພ້າວຢູ່ຈັກຕົ້ນ? ໝາກພ້າວແຕ່ລະຕົ້ນມີຈັກໜ່ວຍ? ເອົາມານັບ ກໍຍັງບໍ່ທໍ່ການເສຍສະຫຼະສີສະຂອງເພິ່ນ ເພື່ອສ້າງບາລະມີເປັນພະພຸດທະເຈົ້າ. ຫາກຈະນັບຕາທີ່ເພິ່ນເສຍໄປນີ້ນະ ເພິ່ນສະຫຼະຕາເພື່ອທີ່ຈະສ້າງບາລະມີເປັນພະພຸດທະເຈົ້ານີ້ ຫຼາຍກວ່າດາວໃນທ້ອງຟ້າ. ເຄີຍໄປນັ່ງນັບດາວບໍ່? ເຄີຍບໍ່? ຄົນບໍ່ມີແຟນອັນນີ້ນະ. ມັນນັບບໍ່ໄດ້ດອກເນາະ ແມ່ນບໍ່? ບໍ່ແມ່ນບໍ່ມີຊູ້ບໍ່ມີແຟນດອກ ຄົນມັນນັບບໍ່ໄດ້. ໃຜຊິໄປນັບດາວໃນທ້ອງຟ້າໄດ້? ມັນຫຼາຍເກີນ ຖືກບໍ່? ແຕ່ວ່າພະສຳມາສຳພຸດທະເຈົ້າຕ້ອງຍອມເສຍສະຫຼະຕາຂອງພະອົງນີ້ນະ ເພື່ອສະຫຼະໃຫ້ຄົນອື່ນແລ້ວໃຫ້ໄດ້ເປັນພະພຸດທະເຈົ້ານີ້ ເສຍຕາໄປຫຼາຍກວ່າດາວໃນທ້ອງຟ້າ. ຫາກຈະນັບເລືອດທີ່ອອກຈາກລຳຄໍຂອງພະອົງທີ່ເສຍໄປ ໃຫ້ຄົນອື່ນຂ້າແກງເອົາເລືອດຂອງຕົວເອງນີ້ໄປ ຫຼາຍກວ່ານ້ຳໃນມະຫາສະໝຸດ. ເພິ່ນບອກວ່າມະຫາສະໝຸດນີ້ນະ ໜາ 480,000 ໂຍດ ໄປຄິດໄລ່ເອົາເດີ ໂຍດໜຶ່ງ 16 ກິໂລ 480,000 ໂຍດ ໄປຄິດໄລ່ເອົາ ມີນ້ຳເຕັມເລີຍ 480,000 ໂຍດນີ້ ຈັກລິດ? ພໍ່ແມ່ອອກຄິດວ່ານ້ຳໃນທະເລມີຈັກລິດ? ນັບບໍ່ໄດ້. ນີ້ແຫຼະ ພະພຸດທະເຈົ້າຕ້ອງຍອມເສຍເລືອດໃນລຳຄໍເນີ້ຍອອກມາໃຫ້ເປັນທານ ເພື່ອຮັກສາສິນ ເພື່ອຈະເລີນເນກຂຳມະບາລະມີເປັນຕົ້ນ ຈັ່ງຄ່ອຍໄດ້ເປັນພະສຳມາສຳພຸດທະເຈົ້າ. ເງິນຄຳກຳແກ້ວບໍ່ຕ້ອງເວົ້າຮອດດອກ. ອັນນີ້ເຮົາມາຕັກບາດ ມື້ໜຶ່ງບໍ່ຮອດແສນບາງເທື່ອເນາະ, ບາງເທື່ອມື້ໜຶ່ງກະແສນສອງແສນ ແມ່ນບໍ່? ແຕ່ວ່າເພິ່ນເສຍຊັບສົມບັດໄປ ມັນນັບບໍ່ໄດ້ ເພື່ອຈະມາເປັນພະພຸດທະເຈົ້າ. ຕ້ອງສະຫຼະລູກທີ່ຮັກຍິ່ງກວ່າແກ້ວຕາດວງໃຈ, ຕ້ອງສະຫຼະພັນລະຍາທີ່ຮັກຍິ່ງກວ່າແກ້ວຕາດວງໃຈ, ຈັ່ງຄ່ອຍໄດ້ເປັນພະສຳມາສຳພຸດທະເຈົ້າ. ຈະເລີນບາລະມີ 10 ປະການ ມີຫຍັງແດ່? ທານ, ສິນ, ເນກຂຳມະ, ປັນຍາ, ວິລິຍະ, ຂັນຕິ, ສັດຈະ, ອະທິຖານ, ເມດຕາ, ອຸເບກຂາ ທີ່ຄູບາອາຈານມັກໄປເທດໃຫ້ເຮົາຟັງເນາະ. ທານະປາລະມີສຳປັນໂນ, ທານະອຸປະປາລະມີສຳປັນໂນ ອີ່ຫຍັງຕ່າງໆຫັ້ນນະ. ເວົ້າເຖິງການສັ່ງສົມບາລະມີຂອງພະພຸດທະເຈົ້າ. ເມື່ອສັ່ງສົມບາລະມີສົມບູນແລ້ວກໍຕັດສະຮູ້ ບັນລຸທຳ, ຕັດສະຮູ້ ບັນລຸສັບພັນຍຸຕະຍານເປັນພະພຸດທະເຈົ້າ ແລ້ວກໍຕາຍໄປແລ້ວ. ສັ່ງສົມບາລະມີສີ່ອະສົງໄຂຍິ່ງດ້ວຍແສນກັບ ມາເປັນພະພຸດທະເຈົ້າ 45 ປີ ບໍ່ຄຸ້ມເນາະແມ່ເນາະ. ຢູ່ຄືວ່າຢູ່ໜ້ອຍແທ້ ຢູ່ໃນໂລກອັນເນີ້ຍ ບໍ່ສົມກັບເສຍສະຫຼະຫັ້ນນະ, ບໍ່ສົມກັບເພິ່ນເສຍສະຫຼະ. ເສຍສະຫຼະເອົາແທ້ເອົາວ່າ ແຕ່ມາເປັນພະພຸດທະເຈົ້າແຄ່ 45 ປີ, ແຕ່ສຳລັບເພິ່ນຄຸ້ມ ເພິ່ນວ່າ. ຄຸ້ມແນວໃດລະ? ໃນເວລາ 45 ປີ ເພິ່ນບໍ່ເຄີຍຢຸດໃນການສະແດງທຳ, ສະແດງທຳໄປນີ້ໄປຫັ້ນ ໄປສະແດງທຳ. ຍ່າງໄປຄືພວກອາດຕະມາໄປນີ້ແຫຼະ, ຍ່າງໄປບ້ານນີ້ໄປບ້ານນັ້ນ ສະແດງທຳໃຫ້ຄົນຟັງ. ບາງຄົນຕັດສະຮູ້ເປັນພະອະລະຫັນ, ບາງຄົນເປັນພະອະນາຄາມີ, ບາງຄົນເປັນພະສະກະທາຄາມີ, ບາງຄົນບັນລຸໂສດາບັນ, ບາງຄົນອອກບວດ, ບາງຄົນກໍເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ, ບາງຄົນຕາຍໄປແລ້ວໄປສູ່ສະຫວັນເປັນຢ່າງຕ່ຳ. ເນີ້ຍ ເພິ່ນເຮັດຢູ່ແບບນີ້ ແທບຈະບໍ່ມີເລີຍມື້ທີ່ເພິ່ນບໍ່ສະແດງທຳຫັ້ນນະ, ແທບຈະບໍ່ມີ. ໃນໄລຍະເວລາ 45 ປີທີ່ເພິ່ນຕັດສະຮູ້ນັ້ນ, ຕອນເພິ່ນຊິຕາຍແມ່ນບໍ່, ອາຍຸເພິ່ນ 80 ປີ ເພິ່ນຊິຕາຍ. ພະຍາມານມາຂໍໃຫ້ເພິ່ນ, ຂໍພະອົງຈົ່ງປະລິນິບພານຊະ, ຕາຍຊະ ຂ້ານ້ອຍ. ເພິ່ນກໍບອກວ່າ ໄດ້, ຂ້ອຍຊິຕາຍ, ຂ້ອຍຊິປະລິນິບພານ. ພາສາບ້ານເຮົາເອີ້ນປະລິນິບພານ ຜູ້ໝົດກິເລດຫັ້ນນະ, ຜູ້ໝົດກິເລດຕາຍເອີ້ນວ່າປະລິນິບພານ. ຫຼັງຈາກເພິ່ນບອກວ່າເພິ່ນຈະຕາຍ, ຍ່າງຕະຫຼອດເລີຍພີ່ນ້ອງ 3 ເດືອນ. ອາຍຸ 80 ປີໄດ້ຕອນນັ້ນເດ້. ອາຍຸ 80 ປີ ລອງຄິດເບິ່ງວ່າເພິ່ນເຖົ້າສ່ຳໃດນະ. ຍ່າງໄປ, ຍ່າງໄປບ້ານນີ້, ຍ່າງໄປເມືອງນັ້ນ, ໄປເພື່ອຫຍັງລະ? ໄປເທດ, ເທດໃຫ້ຄົນຟັງ. ຢ່າງນ້ອຍໆ ບໍ່ມີອຸປະນິໄສໃນການຟັງເທດ, ໄດ້ເຫັນພະອົງເຫຼື້ອມໃສກໍໄປສະຫວັນໄດ້ແລ້ວ, ໄດ້ກາບໄດ້ໄຫວ້ກໍໄປເກີດໃນຕະກຸນສູງໄດ້ແລ້ວ. ຄັນຜູ້ໃດມີໂອກາດໄດ້ຖວາຍທານ ກໍຈະເປັນເຫດໃຫ້ເຂົາເປັນຄົນມັ່ງຄັ່ງລ່ຳລວຍຕະຫຼອດຫຼາຍຮ້ອຍຫຼາຍພັນກັບໄດ້ແລ້ວ. ຄັນຜູ້ໃດໄດ້ຟັງທຳ ເປັນເຫດໃຫ້ມີປັນຍາ, ບາງຄົນກໍບັນລຸທຳຕາມພະອົງໄປນຳ. ຄົນ 80 ປີຍ່າງ 3 ເດືອນບໍ່ຢຸດແມ່ອອກ, ລອງຄິດເບິ່ງດູຫັ້ນນະ. ມີບໍ່ຜູ້ 80 ມານີ້? ມີຜູ້ຮອດ 80 ຈັກຄົນບໍ່? ໄປຍ່າງນຳຈັກມື້ບໍ່ມື້ອື່ນນີ້? ຫຶ? ລອງເບິ່ງຫັ້ນນະ, ຢາກຮູ້ວ່າພະພຸດທະເຈົ້າເພິ່ນຍ່າງ 3 ເດືອນ ເພິ່ນຍ່າງນີ້ນະ ເປັນແນວໃດ? ແລະ ບໍ່ແມ່ນຍ່າງແຕ່ 3 ເດືອນນີ້ໃດ, ເພິ່ນຍ່າງມາແລ້ວກ່ອນໜ້ານັ້ນນະ, ຢູ່ວັດແຕ່ຕອນເຂົ້າພັນສາ, ອອກພັນສາແລ້ວກໍຍ່າງເລາະໄປນີ້ເລາະໄປຫັ້ນ ໄປເພື່ອຫຍັງນະ? ໄປເພື່ອເທດເພື່ອສອນຄົນ ໃຫ້ຄົນເຂົ້າໃຈຄວາມຈິງ ໃຫ້ຄົນເຂົ້າໃຈສິນ ເຂົ້າໃຈທຳ ປະພຶດຕົນເປັນຄົນດີ ອົບຮົມບົ່ມນິໄສເພື່ອບັນລຸພະນິບພານ. ອັນນີ້ເອີ້ນວ່າພະສຳມາສຳພຸດທະເຈົ້າ. ໃນໂລກນີ້ຈຶ່ງມີແຕ່ຄົນດຽວເທົ່ານັ້ນ ບໍ່ມີຫຼາຍອົງອີກນະ. ຕ້ອງຮູ້ກັນເດ້. ເຮົານັບຖືພຸດທະສາສະໜາ ເຮົາກໍຕ້ອງຮູ້ວ່າ ໂອ້ ພະພຸດທະເຈົ້າພະອົງນີ້ເນາະ ເພິ່ນສັ່ງສອນທຳມະເອົາໄວ້ ຂ້ອຍນັບຖືຄຳສັ່ງສອນຂອງເພິ່ນ. ເພິ່ນສອນຫຍັງລະ? ເພິ່ນສອນທານ ສີນ ພາວະນາ. ເພິ່ນສອນໃຫ້ລະຄວາມຊົ່ວ ເຮັດຄວາມດີ ໃຫ້ອົບຮົມຈິດໃຈໃຫ້ສະອາດບໍລິສຸດ. ເພິ່ນສັ່ງສອນໃຫ້ມີເມດຕາ ມີກະລຸນາຕໍ່ຄົນອື່ນ ແບບນີ້ເນາະ. ນີ້ເອີ້ນວ່າສຳມາສຳພຸດທະເຈົ້າ ອຸບັດຂຶ້ນມາໃນໂລກເປັນເຫດໃຫ້ໂລກຜາສຸກ ໃຫ້ຄົນໄດ້ຍິນໄດ້ຟັງທຳ ໄດ້ປະພຶດຕົນເປັນຄົນດີ. ພະພຸດທະເຈົ້າກໍເລີຍຕັດວ່າ ສຸໂຂ ພຸດທານະມຸບປາໂທ ການອຸບັດຂຶ້ນຂອງພະສຳມາສຳພຸດທະເຈົ້າເປັນເຫດນຳຄວາມສຸກມາໃຫ້. ຟັງທັນບໍ່? ເຂົ້າໃຈບໍ່? ເຂົ້າໃຈເນາະ. ພະພຸດທະເຈົ້າເປັນແບບນີ້ບາດນີ້ ບໍ່ແມ່ນເປັນຫົວແຫຼມໆຢູ່ນີ້ແບບນີ້ເທົ່ານັ້ນເດ້ ບໍ່ແມ່ນເດ້ເນາະ. ເປັນຫຍັງເຂົາຄືໃສ່ກຽດໃຫ້ພະພຸດທະເຈົ້າ? ຕ້ອງເຂົ້າໃຈແບບນີ້ວ່າ ພະສຳມາສຳພຸດທະເຈົ້ານີ້ມີມະຫາປຸລິສະລັກສະນະ. ຜົມຂອງພະອົງນີ້ນະ ຈະວຽນຂົວ ເຮົາເອີ້ນວ່າປະທັກຂິນ ໄທບ້ານເຮົາເອີ້ນວ່າປະທັກສິນເນາະ. ປະທັກສິນແປວ່າວຽນຂົວ ກ້ຽວມາທາງຊ້າຍມາຂຶ້ນທາງຂວາ ແຕ່ບໍ່ໄດ້ເປັນແຫຼມຂຶ້ນແບບນັ້ນດອກ. ແຕ່ທີ່ນີ້ສິລະປະຂອງປະເທດໃດປະເທດໜຶ່ງ ເຂົາກໍເຮັດຕາມສິລະປະຂອງເຂົາ ເພື່ອໃຫ້ມັນວິຈິດຂຶ້ນ. ລາວກໍມີເຮັດແບບລາວ, ໄທກໍເຮັດແບບໄທ, ອິນເດຍກໍເຮັດແບບອິນເດຍ, ສີລັງກາເປັນຕົ້ນກໍເຮັດແບບເຂົາ. ຄັນປະເທດອື່ນນະ ຈະບໍ່ມີຈອມຍາວຄືພວກເຮົາດອກ, ກະຈອມສັ້ນໆເນາະ. ເພາະວ່າບໍ່ໄດ້ເປັນຈຸກຂຶ້ນຂະໜາດນີ້ດອກ, ແຕ່ວ່າເວລາສັບພະນະລັງສີເປັ່ງອອກຈາກຮ່າງກາຍຂອງພະພຸດທະເຈົ້າຫັ້ນນະ, ມັນກໍມີເລົາອອກມາຊີ້ນະ. ເພິ່ນກໍເລີຍພະຍາຍາມເຮັດໃຫ້ມັນງົດງາມຊື່ໆ. ຄັນຊັ້ນໄປເຫັນຮູບພະພຸດທະຮູບຢູ່ບ່ອນອື່ນ ບໍ່ແຫຼມຄືຂອງເຮົາກໍຢ່າໄປທ້ວງເດີ້. ພະພຸດທະເຈົ້າບໍ່ໄດ້ມີແຫຼມຂະໜາດນັ້ນ, ແຕ່ວ່າພວກເຮົາຢາກເຮັດໃຫ້ວິຈິດ ໃຫ້ງົດງາມສຳລັບພວກເຮົາ. ລາວກໍເຮັດແບບລາວ, ໄທກໍເຮັດແບບໄທ, ພະມ້າກໍເຮັດແບບພະມ້າ, ລັງກາກໍເຮັດແບບລັງກາ, ອິນເດຍກໍເຮັດແບບອິນເດຍໄປ. ແຕ່ສາລະສຳຄັນບໍ່ແມ່ນຮ່າງກາຍຂອງພະພຸດທະເຈົ້າ, ສາລະສຳຄັນຄືພະພຸດທະເຈົ້າສອນຫຍັງ? ສອນໃຫ້ເຮົາດັບທຸກ. ເຫັນວ່າເຮົາເປັນທຸກ ແລະ ສອນໃຫ້ເຮົາດັບທຸກ. ເພິ່ນບໍ່ຢາກໃຫ້ເຮົາເກີດ. ເປັນຫຍັງຈັ່ງບໍ່ຢາກໃຫ້ເຮົາເກີດ? ເພິ່ນຢ້ານເຮົາເຖົ້າ, ເພິ່ນຢ້ານເຮົາເຈັບ, ເພິ່ນຢ້ານເຮົາຕາຍ, ເພິ່ນຢ້ານເຮົາພັດພາກຈາກຄົນຮັກຂອງຮັກ, ເພິ່ນຢ້ານເຮົານີ້ຜິດຫວັງຊ້ຳຊອກ, ຢ້ານເຮົາຖືກຂ້າ, ຖືກຕີ, ຖືກທຸບ, ຖືກທໍລະມານ. ເພິ່ນເລີຍຢ້ານເຮົາເກີດ. ຢາກເກີດບໍ່? ພໍ່ແມ່ອອກ ແມ່ອອກ ຢາກເກີດບໍ່? ກໍຢາກແຫຼະເນາະ, ຢາກເປັນເທວະດາຊັ້ນນີ້ຊັ້ນນັ້ນແມ່ນບໍ່? ຢາກເກີດເປັນເສດຖີ, ຢາກເກີດເປັນແບບນີ້ແບບນັ້ນແມ່ນບໍ່? ຄົນເກີດແລ້ວບໍ່ຕາຍມີບໍ່? ຮະ? ບໍ່ມີ. ຄົນເກີດແລ້ວຕ້ອງຕາຍ. ເຮົາເກີດມາແລ້ວເຮົາຕ້ອງຕາຍ ຖືກບໍ່? ເຮົາຕ້ອງຕາຍເດ້ນີ້, ບອກຕົວເອງເດີ້. ຍ່າງເຂົ້າຫ້ອງນ້ຳ ຫຼື ໄປຜ່ານແວ່ນຍາມໃດຫຼຽວເບິ່ງ, ມຶງຊິຕາຍ ວ່າຊີ້ເດີ້. ເຕືອນຕົວເອງຫັ້ນນະ. ຄັນຊິຕາຍຈະຟ້າວເຮັດຄວາມດີ ແມ່ນບໍ່? ເຕືອນ, ຕ້ອງເຕືອນແບບນັ້ນ. ແຕ່ວ່າພະພຸດທະເຈົ້າບໍ່ຢາກໃຫ້ເຮົາເກີດ, ເພາະເພິ່ນຮູ້ວ່າເກີດນີ້ມັນນຳຄວາມທຸກມາໃຫ້. ຢາກເກີດບໍ່ບັດນີ້? ເກີດແລ້ວຕ້ອງເປັນມະເຮັງ ແ ມະເຮັງເຕົ້ານົມຈະຖາມຫາບໍ່ເດ? ມະເຮັງຕັບຈະຖາມຫາ, ມະເຮັງລຳໄສ້ຈະຖາມຫາ, ມະເຮັງເມັດເລືອດຈະຖາມຫາໄດ້ບໍ່ເດ? ມັນເປັນມະເຮັງຢູ່ນີ້ໃນໂຕເຮົານີ້ນະ. ຢາກເປັນບໍ່ລະ? ບໍ່ຢາກເປັນບໍ່ຕ້ອງເກີດເດີ. ຄັນເຂົາດ່າບັດນີ້ ຂໍໃຫ້ສູ້ຕາຍ ຢ່າໄດ້ຜຸດ ຢ່າໄດ້ເກີດ ສາທຸ. ເອົາ ກໍສາທຸຕົວະ ບໍ່ເກີດຂ້ອຍກໍບໍ່ເຖົ້າ, ຂ້ອຍກໍບໍ່ຕ້ອງເຈັບ ບໍ່ຕ້ອງປ່ວຍ, ຂ້ອຍກໍບໍ່ຕ້ອງຕາຍ ແມ່ນບໍ່? ຂ້ອຍກໍບໍ່ຕ້ອງພັດພາກຈາກອີ່ຫຍັງ, ຂ້ອຍບໍ່ຕ້ອງພົບພໍ້ສິ່ງທີ່ຂ້ອຍບໍ່ມັກ. ດີບໍ່ແມ່ໃຫຍ່ບັດນີ້? ດີບໍ່ແມ່ຕູ້ທາງຫຼັງ? ດີບໍ່ບັດນີ້ ບໍ່ເກີດອະ? ດີຫຼືບໍ່ດີ? ບໍ່ດີວ່າຊັ້ນ. ເອົ້າ ຖາມເດີ ຖາມເດີ ຜູ້ວ່າບໍ່ດີຖາມກ່ອນ. ເກີດມາແລ້ວມີຫຍັງແດ່? ເອົ້າ ມີຫຍັງນີ້? ເອີ້ນວ່າຫຍັງນີ້? ຕາ, ມີຫູ, ມີດັງ, ມີລີ້ນ, ມີຮ່າງກາຍ, ມີຈິດໃຈ. ພະຍາດຕາມັນເກີດຢູ່ໃສ? ຢູ່ຕານີ້. ພະຍາດຫູມັນເກີດຢູ່ໃສ? ຢູ່ຫູນີ້. ພະຍາດລີ້ນເກີດຢູ່ລີ້ນ, ພະຍາດດັງເກີດຢູ່ດັງ, ພະຍາດກາຍເກີດຢູ່ໃສ? ເກີດຢູ່ທົ່ວຮ່າງກາຍນີ້ແຫຼະ. ໄອ້ພະຍາດກາຍມັນເປັນແບບນີ້. ເຄີຍໄດ້ຍິນຂ່າວຄົນຂ້າຕົວຕາຍບໍ່? ເຂົາຂ້າເຮັດຫຍັງ? ພະຍາດໃຈ ຄືຄວາມທຸກມັນເກີດຂຶ້ນຫັ້ນນະ. ແມ່ອອກຢາກເປັນອັນນັ້ນບໍ່? ນະ ບໍ່ຢາກ ວ່າຢາກມີຕາ. ມີຕາມັນກໍຕ້ອງມີຂີ້ຕາ ແມ່ນບໍ່? ມີຂີ້ຫູ ມີຫູແລ້ວນີ້ນະ, ມີດັງມັນຈະມີຂີ້ດັງ, ມີລີ້ນຈະມີຂີ້ລີ້ນ, ມີຮ່າງກາຍມັນຈະມີອຸດຈາລະປັດສະວະ, ມັນຈະມີເຫື່ອໄຂໄຫຼອອກມາແບບນີ້. ໂລກໄພໄຂ້ເຈັບຕ່າງໆ ມັນຈະຕາມມາທັງໝົດເລີຍ. ຕົກລົງນີ້ ພວກເຮົາຢາກເກີດກັບພວກເຮົາຢາກຫຍັງນີ້? ຢາກທຸກ ແມ່ນບໍ່? ປານນັ້ນສາລະວັດພາເວົ້າ ສຸທິນນັງ ວະຕະເມທານັງ ເພິ່ນເວົ້າໄດ້ເນາະ, ທານັງເມປະລິສຸດທັງ ເພິ່ນວ່າ ນິບພານັງປະລະມັງສຸຂັງ ນິບພານະປັດຈະໂຍໂຫຕຸ ສາທຸ. ເວົ້າເຮັດຫຍັງອັນນີ້? ຮະ? ສຸທິນນັງ ວະຕະເມທານັງ ທານຂອງຂ້ອຍໃຫ້ດີແລ້ວໜໍ. ທານັງເມປະລິສຸດທັງ ທານຂອງຂ້ອຍເປັນທານທີ່ບໍລິສຸດ. ນິບພານັງປະລະມັງສຸຂັງ ນິບພານເປັນສຸກຢ່າງຍິ່ງ. ນິບພານະປັດຈະໂຍໂຫຕຸ ຂໍຈົ່ງເປັນປັດໄຈແກ່ພະນິບພານເຖີດ. ນີ້ ອັນນີ້ເຮົາເວົ້າແມ່ນບໍ່? ເວົ້າຕະຫຼອດ. ນິບພານແມ່ນຫຍັງລະບັດນີ້? ນິບພານແປວ່າຄວາມດັບ. ດັບຫຍັງ? ດັບກິເລດ, ດັບຄວາມໂລບ, ຄວາມໂກດ, ຄວາມຫຼົງ, ຄວາມອິດສາ, ຄວາມຂີ້ຖີ່, ຄວາມແຂ່ງໄດ້, ຄວາມແຂ່ງດີ, ຄວາມຂີ້ຄ້ານ, ມັກງ່າຍ. ດັບຄວາມບໍ່ດີໃນໃຈ. ເມື່ອດັບຄວາມບໍ່ດີໃນໃຈແລ້ວ ມັນກໍບໍ່ເກີດອີກ, ຈະບໍ່ເກີດອີກ. ດັບຂັນຫ້າບັດນີ້ ບໍ່ມີຮ່າງກາຍ ບໍ່ມີຈິດໃຈແລ້ວ. ນີ້ເອີ້ນວ່ານິບພານ. ອາດຕະມາເຄີຍໄປເທດຢູ່ບ້ານອັນໜຶ່ງ, ບ້ານຈຸ່ມບ້ານແຈ້ງພຸ້ນແຫຼະ ຢູ່ເມືອງທຸລະຄົມ. ໄປຈຳພັນສາຢູ່ນັ້ນ ແລ້ວໄປເທດ. ແມ່ອອກບ້ານນັ້ນກໍຄືແມ່ອອກບ້ານນີ້ແຫຼະ. ນິບພານັງປະລະມັງສຸຂັງ ນິບພານະປັດຈະໂຍໂຫຕຸ ນີ້ແຫຼະ. ອາດຕະມາກໍເລີຍຖາມ ແມ່ອອກເວົ້າຫຍັງເມື່ອກີ້ນີ້ນະ? ແປເປັນບໍ່ລະ? ກໍເລີຍແປໃຫ້ຟັງ. ຍັງຢາກໄປນິບພານຢູ່ບໍ່? ຢາກໄປຂ້ານ້ອຍ. ຮູ້ບໍ່ນິບພານເປັນຈັ່ງໃດ? ບໍ່ຮູ້ ເພິ່ນວ່າ. ຢາກຮູ້ບໍ່ຊິບອກ? ໂດຍ. ແມ່ຕູ້ ນິບພານບໍ່ມີຕາໃດ໋, ເຈົ້າບໍ່ໄດ້ເຫັນລູກເຫັນຫຼານເຈົ້າແລ້ວໃດ໋. ນິບພານນີ້ບໍ່ມີຫູ, ເຈົ້າບໍ່ໄດ້ຟັງສຽງລູກສຽງເຕົ້າເຈົ້າແລ້ວ. ນິບພານບໍ່ມີດັງ, ເຈົ້າບໍ່ໄດ້ດົມກິ່ນແລ້ວ. ນິບພານບໍ່ມີລີ້ນ, ເຈົ້າບໍ່ໄດ້ຊິມລົດຊາດອີ່ຫຍັງແລ້ວ. ນິບພານນີ້ບໍ່ມີຮ່າງກາຍ, ເຈົ້າບໍ່ຮູ້ຈັກຮ້ອນຈັກໜາວຫຍັງແລ້ວ. ແລະນິບພານນີ້ບໍ່ມີໃຈ, ເຈົ້າບໍ່ຮັບຮູ້ອີ່ຫຍັງແລ້ວ. ເຈົ້າຍັງຢາກໄປຢູ່ແມ່ຕູ້? ບໍ່, ຂ້ານ້ອຍບໍ່ໄປແລ້ວແບບນີ້ນະ ເພິ່ນວ່າ. ບໍ່ໄປແລ້ວ ຄັນບໍ່ມີອີ່ຫຍັງນີ້ ເພິ່ນວ່າ. ຄັນມີແລ້ວມັນຕ້ອງບໍ່ມີ, ຄັນມັນມີແລ້ວມັນຈະບໍ່ມີ. ຍອມຮັບໄດ້ບໍ່? ຄັນແມ່ອອກມີເງິນ ເອົາ ສົມມຸດແມ່ອອກກົ້ມໜ້າຢູ່ຫັ້ນແຫຼະ ສົມມຸດແມ່ອອກມີເງິນ 100,000 ລ້ານ ດີບໍ່? ດີບໍ່? ໄຟໄໝ້ຖິ້ມມັນດີບໍ່? ບໍ່ດີເນາະ. ເອົາ ຄົນລັກຂະໂມຍເດ ກໍບໍ່ດີເນາະ. ນ້ຳຖ້ວມຖິ້ມເດ ມັນພວກເຈົ້າໃຫຍ່ນາຍໂຕຮີບເອົາໄປເດ. ເອົາ ຫຼືວ່າລູກເຕົ້າລ້າງຜານຊະເດ ກໍບໍ່ດີອີກເນາະ. ໂອ້ ສະແດງວ່າມີແລ້ວກັບບໍ່ມີມັນບໍ່ດີ. ທຸກຢ່າງທີ່ມີແລ້ວມັນຈະບໍ່ມີ. ໂດຍທີ່ສຸດແມ້ແຕ່ພະສຳມາສຳພຸດທະເຈົ້າ ເຄີຍມີບໍ່? ພະພຸດທະເຈົ້າເນ່ຍ ເຄີຍມີ. ສຸດທ້າຍມີບໍ່ດຽວນີ້? ບໍ່ມີແລ້ວ. ບາງຄົນຜົວເຄີຍມີ ດຽວນີ້ຕາຍປະແລ້ວ ແມ່ນບໍ່? ມີແລ້ວມັນຈະກັບບໍ່ມີ. ອັນນີ້ເວົ້າສິ່ງພາຍນອກເດ້. ສິ່ງພາຍໃນນີ້ຄືກັນ. ເຈົ້າມີຕາ ຕາມັນຈະກັບບໍ່ມີ. ເຈົ້າພ້ອມຍອມຮັບມັນບໍ່ມີຫຼືຍັງ? ພ້ອມບໍ່? ພ້ອມທີ່ຈະຍອມຮັບຕາບອດຫຼືຍັງນີ້ນະ? ພ້ອມຮັບມະເຮັງຕາຫຼືຍັງ? ພວກເຈົ້າ ພ້ອມຫຼືຍັງ? ມັນຈະທຸກ. ເຈົ້າມີຫູ ຫູມັນຈະກັບບໍ່ມີ. ເຈົ້າມີດັງ ດັງມັນຈະກັບບໍ່ມີ. ເຈົ້າມີລີ້ນ ລີ້ນມັນຈະກັບບໍ່ມີ. ເຈົ້າມີຮ່າງກາຍ ມັນຈະຕ້ອງແຕກສະຫຼາຍ ແລະ ບໍ່ມີຢູ່. ເຈົ້າມີອັນໃດ ມັນຕ້ອງມີຄວາມເສື່ອມສິ້ນພິນາດໄປເບິດເນຍ. ໄອ້ຄວາມເສື່ອມສິ້ນໄປ ມັນເປັນເຫດແຫ່ງຫຍັງ? ແຫ່ງຄວາມທຸກ. ມັນເປັນເຫດແຫ່ງທຸກ ໂດຍສະເພາະຄົນມີຫຼາຍ ບາດນີ້ ຄົນມີຫຼາຍແລ້ວບໍ່ມີທຳມະ ບໍ່ເຂົ້າໃຈທຳມະ ແຮ່ງທຸກຫຼາຍ. ບາງຄົນເຄີຍມີເງິນມີທອງຫຼາຍ ເຄີຍມີຍົດຖາບັນດາສັກສູງສົ່ງ ມື້ໜຶ່ງກັບບໍ່ມີ ໂອ້ຍ ຢູ່ບໍ່ໄດ້ ກະວົນກະວາຍ ແມ່ອອກເອີຍ. ພວກແມ່ອອກຍັງຢາກມີຢູ່ບໍ່ລະ? ຍັງຢາກມີຢູ່ບໍ່? ມີຕາ 100 ເທື່ອ ຕາຈະບອດ 100 ເທື່ອ. ມີຮ່າງກາຍ 100 ເທື່ອ ມັນຈະເປັນໂລກໄພໄຂ້ເຈັບອີກ 100 ເທື່ອ. ມີໃຈ 100 ເທື່ອ ມັນຈະຕ້ອງທຸກເພາະໃຈນີ້ 100 ເທື່ອ. ພວກເຮົາເຄີຍໂກດໝູ່ບໍ່? ເຄີຍໂກດຜູ້ອື່ນບໍ່? ໂກດໝູ່ນີ້ສຸກຫຼືທຸກ? ທຸກເນາະ. ຄັນໂກດ 10 ເທື່ອເດ? ທຸກ 10 ເທື່ອ. ໂກດ 100 ເທື່ອເດ? ທຸກ 100 ເທື່ອ. ມັນເປັນຫຍັງມັນຈຶ່ງທຸກ? ມັນມີໃຈນີ້ນະ ດຽວນີ້ນະ. ຄັນບໍ່ມີໃຈ ຂ້ອຍກໍບໍ່ຕ້ອງມາທຸກແບບນີ້ອີກ ແມ່ນບໍ່? ພຸດທະສາສະໜາຈຶ່ງສອນທຳມະໃຫ້ນ້ອມໄປຫາຄວາມຫຼຸດພົ້ນຈາກການມີນີ້ໃຫ້ບໍ່ມີ ເອີ້ນວ່ານິບພານ. ເອີ້ນວ່ານິບພານ. ນິບພານຄືຄວາມດັບບໍ່ເຫຼືອແຫ່ງກິເລດ ແລະ ດັບບໍ່ເຫຼືອແຫ່ງຂັນຫ້າ ຄືຮ່າງກາຍ ແລະ ຈິດໃຈນີ້. ພະສຳມາສຳພຸດທະເຈົ້າທຸກພະອົງນີ້ນະ ສັ່ງສົມບາລະມີມາເພື່ອສອນອັນນີ້ແມ່ນ. ແຕ່ດຽວນີ້ພວກເຮົາຍັງບໍ່ເຂົ້າເຖິງຄຳສອນ ແມ່ນບໍ່? ເມື່ອເຮົາບໍ່ເຂົ້າເຖິງຄຳສອນ ພວກເຮົາກໍເລີຍບໍ່ເຂົ້າໃຈວ່າພຸດທະເຈົ້າສອນອີ່ຫຍັງ. ອາດຕະມາຍັງມັກຄຳເວົ້າຜູ້ເຖົ້າເວົ້າຢູ່ເດ້. ທາງຫຼວງກວ້າງ ສຳມາທ່ຽວຕັ້ງແຕ່ຂອກເດນໍ, ໝົກປາແດກຕັ້ງໂຈ້ໂກ້ ສຳມາຈ້ຳຕັ້ງແຕ່ຕອງ ພີ່ນ້ອງເອີຍ ເພິ່ນວ່າ. ທາງຫຼວງບັກໃຫຍ່ໆ ໄປທ່ຽວຢູ່ຂອກພຸ້ນ ໄປຢຽບແກ້ວຢູ່ແຄມທາງພຸ້ນ ຄືບໍ່ຍ່າງກາງທາງຫັ້ນໂລດ ທາງດີປານນີ້. ສົມມຸດມັນບໍ່ມີລົດ ຈະໄປຍ່າງຕອນມີລົດແມ່ນເວີຍ. ໝົກປາແດກຕັ້ງໂຈ້ໂກ້ ສຳມາຈ້ຳຕັ້ງແຕ່ຕອງ. ໄປຈ້ຳຫຍັງຕອງຫັ້ນນະ? ພໍແຕ່ໝົກປາແດກລະ ນ້ຳປາແດກໄຫຼອອກໄປໜ້ອຍດຽວໜຶ່ງ ອັນໃບຕອງຫັ້ນນະ ຄືບໍ່ຈ້ຳໂຕຕ່ອນປາແດກຫັ້ນໂລດ. ເພິ່ນເວົ້າໃຫ້ເຮົາຄິດວ່າ ພຸດທະສາສະໜາສອນສີນ ສະມາທິ ປັນຍາ ໃຫ້ເຮົາຫຼຸດພົ້ນຈາກສັງສາລະວັດ ຈາກການເກີດແກ່ເຈັບຕາຍ. ເຮົາດັນໄປລູບຄຳແຕ່ປະເພນີ ລູບຄຳແຕ່ທານເລັກໆນ້ອຍໆນັ້ນ ກໍເໝືອນເຈົ້າໄປຈ້ຳໃບຕອງດຽວນີ້. ສີນເອົາມາຮັກສາແມ້ ໃຫ້ມັນໄດ້ຄວາມສຸກແມ້. ສະມາທິເອົາມາຈະເລີນໃຫ້ມັນໄດ້ຄວາມສຸກແມ້. ປັນຍາເອົາມາພິຈາລະນາ ເວລາພົບພໍ້ສິ່ງທີ່ບໍ່ໜ້າພໍໃຈຂຶ້ນມາ ມັນຈະບັນເທົາທຸກໄດ້ແມ້. ແລ້ວເປັນປັດໄຈໃຫ້ຫຼຸດພົ້ນ ເຮົາບໍ່ເອົາ. ເຮົາໄປລູບແຕ່ຕັກບາດວັນສິນໜ້ອຍໜຶ່ງ ຕັກບາດວັນສິນໜ້ອຍໜຶ່ງແລ້ວຈົບ. ອັນນີ້ເອີ້ນວ່າທ່ຽວແຕ່ຄອກ ທ່ຽວແຕ່ຄອກທາງ ຈ້ຳແຕ່ໃບຕອງ. ບໍ່ຮູ້ວ່າແຖວບ້ານໂພນສີໂພນງາມເປັນແບບນີ້ບໍ່? ຫຶ? ສິນຫ້າ ເອົາສາມຂໍ້ໄດ້ບໍ່? ເຫັນບໍ່? ມີແມ່ອອກໜຶ່ງເພິ່ນໂທມາຫາອາດຕະມາ ອາຈານ ຂ້ານ້ອຍຮັກສາສິນຫ້າບໍ່ໄດ້ ຂ້ານ້ອຍສະມາທານສິນສາມໄດ້ບໍ່? ເພິ່ນວ່າ. ອັນໃດກໍໄດ້ ກໍເລີຍວ່າ ໄດ້ໝົດຫັ້ນແຫຼະ. ເຈົ້າຮັກສາໄດ້ເທົ່າໃດຂໍ້ ກໍໃຫ້ເຈົ້າຮັກສາ ດີກວ່າບໍ່ມີຈັກຂໍ້ເລີຍ. ຫ້າຂໍ້ຍັງຮັກສາຍາກແລ້ວເນາະ. ຄັນບໍ່ຮັກສາສິນມັນເດືອດຮ້ອນເດ້ ແລ້ວມັນພາໄປນະລົກພ້ອມ ບໍ່ຮັກສາສິນນີ້. ໃຫ້ທານຫຼາຍຕົກນະລົກກໍມີເດ້ແມ່ອອກ. ໃຫ້ທານແລ້ວໄປຊັງຍາຄູ ມີບໍ່ເນຍ? ໄປຕັກບາດຊຸມື້ ແຕ່ຊັງຍາຄູນະ ຊັງຍາຄູອົງນີ້ນະ ມັກຮ້າຍ ຕົກນະລົກຍ້ອນເນາະ ຕົກນະລົກຍ້ອນ. ໃຫ້ທານຊຸມື້ຢູ່ ແຕ່ວ່າສິນບໍ່ຮັກສາ ກັບໄປນະລົກໄດ້ຄືກັນໄດ໋ເດີ. ທານບໍ່ຄັນພໍ ຕ້ອງຮັກສາສິນບາດນີ້ ແລະ ທານຂອງຜູ້ມີສິນ ຈະເປັນທານທີ່ມີຜົນໃຫຍ່ ມີອານິສົງໃຫຍ່. ມີສິນພໍບໍ່? ຄົນມີສິນຍັງທຸກບໍ່? ມີສິນບໍ່ນີ້ ຜູ້ນີ້ ມີບໍ່ສິນນະ? ຢາກບອກວ່າມີ ແຕ່ບໍ່ກ້າເວົ້າ ຢ້ານບໍ່ຄົບ. ແມ່ຂາວແມ່ຊີນີ້ມີສິນບໍ່? ມີ. ແຕ່ຖາມວ່າເຂົາເຈົ້າຍັງທຸກບໍ່? ເຂົາເຈົ້າຍັງໂກດຄົນອື່ນນີ້ ຍັງທຸກ ແມ່ນບໍ່? ເຂົາເຈົ້າຍັງບໍ່ພໍໃຈຜູ້ນີ້ ຍັງບໍ່ພໍໃຈຜູ້ນັ້ນ ຍັງທຸກບໍ່? ທຸກ. ຍັງອິດສາໝູ່ ສຸກຫຼືທຸກ ອິດສາໝູ່ນີ້ ທຸກ. ສະແດງວ່າທານຍັງບໍ່ພໍ ສິນຍັງບໍ່ພໍອີກເດ້. ຕ້ອງມີພາວະນາບາດນີ້ ເອົາມາຂົ່ມກິເລດນີ້ ຂົ່ມກິເລດທີ່ມັນກຸ້ມລຸມຈິດໃຈເນາະ. ສະນັ້ນເດີ ພະພຸດທະສາສະໜາສອນໃຫ້ເຮົາຈະເລີນກຸສົນໃຫ້ຍິ່ງໆຂຶ້ນໄປເດ້. ບໍ່ແມ່ນໃຫ້ເຮັດແຕ່ແບບເກົ່າ ແບບເລັກໆນ້ອຍໆນະ ຕ້ອງເຮັດເພີ່ມພູນຂຶ້ນໄປ. ທານ ແລ້ວກໍສິນ ພາວະນາຕື່ມ. ສຸດທ້າຍກໍຫຼຸດພົ້ນ ບໍ່ຕ້ອງກັບມາເກີດອີກ. ບໍ່ຕ້ອງມາເຈັບຫົວເຂົ່າຕອນ ເຈັບຫົວເຂົ່າບໍ່ຕອນນີ້? ເຈັບຂາບໍ່ນີ້? ສຸກຫຼືທຸກ? ທຸກ. ງ່ວງນອນບໍ່? ສຸກຫຼືທຸກງ່ວງນອນນີ້ນະ? ນີ້ມັນມີແຕ່ທຸກທັງນັ້ນເດນີ້ເນາະ. ກໍຍ້ອນເກີດນີ້ແຫຼະ ປານນັ້ນຍັງບໍ່ຢາກຟັງທຳຢູ່ ຍັງບໍ່ຢາກຟັງທຳໃຫ້ເກີດຄວາມເຂົ້າໃຈ ໃຫ້ເກີດສະຕິປັນຍາ ເພື່ອເປັນປັດໄຈແກ່ຄວາມຫຼຸດພົ້ນຢູ່. ມັນກໍແລ້ວແຫຼະແນວນີ້. ພະພຸດທະເຈົ້າອຸບັດຂຶ້ນມາໃນໂລກ ຈຶ່ງມາສອນໃຫ້ເຮົາບຳບັດທຸກ. ເຈົ້າຂີ້ຖີ່ແມ່ນບໍ່? ສຸກຫຼືທຸກຂີ້ຖີ່ນີ້ນະ? ທຸກເນາະ. ເອົາທານໄປກຳຈັດມັນເດີ. ເອົາທານໄປກຳຈັດຄວາມຂີ້ຖີ່ ຄວາມຂີ້ຖີ່ຫາຍ ເຊົາທຸກລະ. ເຈົ້າຍັງຂ້າ ເຈົ້າຍັງລັກຂະໂມຍ ໄປລັກຂະໂມຍຂອງໝູ່ນີ້ສຸກຫຼືທຸກ? ໂອ້ ມັນຈອບຢູ່ເນາະ ຈອບຂະໂມຍທຸກໃດ໋. ເອົາສິນໄປຮັກສາເດີ ຫາຍແລ້ວໂຕນັ້ນນະ ມັນບໍ່ທຸກຍ້ອນໂຕນີ້ແຫຼະ. ໂກດເຄືອງໝູ່ສຸກຫຼືທຸກ? ທຸກອີກແລ້ວ. ເອົາສະມາທິໄປຮັກສາເດີ. ໂລບເກີດຂຶ້ນເປັນປັດໄຈໃຫ້ເຈົ້າເຮັດສິ່ງທີ່ບໍ່ດີ ຍັງທຸກບໍ່? ທຸກ. ເອົາວິປັດສະນາໄປຮັກສາເດີ. ເວົ້າງ່າຍໆ ຄືພະພຸດທະເຈົ້າອຸບັດຂຶ້ນມາໃນໂລກ ເພື່ອມາສອນທຳມະໃຫ້ເຮົາເອົາໄປປະພຶດເພື່ອບຳບັດທຸກ ໃຫ້ເຮົາເຊົາທຸກ ເຊົາທຸກໃຈກ່ອນເບື້ອງຕົ້ນນະ. ເມື່ອໃຈມັນເຊົາທຸກແລ້ວ ສະຕິປັນຍາເກີດຂຶ້ນແລ້ວ ຮູ້ແຈ້ງນິບພານແລ້ວ ບໍ່ເກີດຂຶ້ນມາອີກ ຮ່າງກາຍກໍບໍ່ມີ ແລ້ວກໍບໍ່ທຸກກາຍ. ພະພຸດທະເຈົ້າຈຶ່ງຊື່ວ່າ ຜູ້ອຸບັດຂຶ້ນແລ້ວ ເປັນເຫດນຳຄວາມສຸກມາໃຫ້. ສຸໂຂ ພຸດທານະມຸປປາໂທ. ຂໍ້ທີສອງ ພະອົງຕັດວ່າ ສຸຂາສັດທຳມະເທສະນາ ການສະແດງພະສັດທຳ ອັນເປັນເຫດໃຫ້ໄດ້ຟັງພະສັດທຳນີ້ ເປັນເຫດນຳຄວາມສຸກມາໃຫ້. ຄັນພະສຳມາສຳພຸດທະເຈົ້າບໍ່ສະແດງທຳມະເອົາໄວ້ ສາສະໜາພຸດບໍ່ມີ, ການປະພຶດປະຕິບັດທຳບໍ່ມີ, ໂລກນີ້ນີ້ນະ ສັບສົນວຸ່ນວາຍແນ່ນອນແມ່ອອກ. ເພາະແມ່ອອກວ່າ ບ້ານເມືອງເດືອດຮ້ອນນີ້ ເດືອດຮ້ອນຍ້ອນຄົນດີ ຍ້ອນຄົນຊົ່ວ? ຮະ? ອັນໄປລັກຂະໂມຍໝູ່ ຄົນດີຫຼືຄົນຊົ່ວ? ໄປປຸ້ນໄປຈີ້ໝູ່ຫັ້ນນະ. ໄອ້ໄປຂ້າໄປແກງຄົນອື່ນນີ້ ຄົນດີຫຼືຄົນຊົ່ວ? ຄົນຊົ່ວ. ຄົນຕົວະຄົນຕົ້ມໝູ່ນີ້ ຄົນດີຫຼືຄົນຊົ່ວ? ຄົນຊົ່ວ. ຄົນກິນເຫຼົ້າເມົາສຸລາ ຄົນດີຫຼືຄົນຊົ່ວ? ອ້າວ ຄືບໍ່ເວົ້າຊັ້ນບາດນີ້? ຮະ? ມັນເຂົ້າຫຼາຍຄົນອັນນີ້ເນາະ. ບໍ່ຢາກເວົ້ານະ ແຕ່ມັນແມ່ນແທ້ນີ້ນະເນາະ. ເດີ ຄັນສິນບໍ່ມີ ຈະມີການຂ້າຟັນລັນແທງກັນ, ຈະມີການລັກຂະໂມຍສໍ້ໂກງກັນ, ຈະມີການປະພຶດຜິດໃນບຸດພັນລະຍາຂອງກັນແລະກັນ, ຈະມີການເວົ້າຕົວະເວົ້າຕົ້ມກັນ ຄັນສິນບໍ່ມີ. ບ້ານເມືອງເດືອດຮ້ອນບໍ່ບາດນີ້? ເອົາ ຄັນບ້ານນີ້ມີ 10 ຄົນ, ຄົນຂີ້ລັກ, ຄົນມັກຂ້າແກງໝູ່, ເລີ່ມເດືອດຮ້ອນຫຼືຍັງ? ຄັນ 100 ຄົນເດ້? ຄັນ 1000 ຄົນຂຶ້ນໄປເດ້? ມັນກະແຮງໆ. ຄັນວ່າມີການສະແດງທຳ ພະພຸດທະເຈົ້າສະແດງທຳເອົາໄວ້, ໂອ້ ຄົນມາຮູ້ມາເຂົ້າໃຈ ແລະ ອັນນີ້ມີໂທດ, ອັນນີ້ມີປະໂຫຍດ, ຄົນກະເຊົາເຮັດຄວາມຊົ່ວ, ປະພຶດໃນຄວາມດີ, ບ້ານເມືອງກະສະຫງົບສຸກຮົ່ມເຢັນ, ແມ່ນບໍ່? ແມ່ນຫຼືບໍ່ແມ່ນນີ້? ແມ່ນ. ອັນນີ້ສາກໂທລະສັບໄວ້ ໄປລ້າງຖ້ວຍກະແໜ້ນຢູ່, ຢ້ານໝູ່ມາລັກຫັ້ນນະ. ສຸກຫຼືທຸກນີ້? ທຸກ. ຍ້ອນຫຍັງຈຶ່ງແນມຢູ່ຫັ້ນນະ? ເອົາ ກະຄົນບໍ່ດີມັນຫຼາຍເນາະ, ຄົນບໍ່ດີມັນຫຼາຍ ມັນກະເລີຍເປັນເຫດໃຫ້ທຸກ. ພະພຸດທະເຈົ້າກະເລີຍບອກວ່າ ສຸຂາສັດທຳມະເທສະນາ, ການສະແດງພະສັດທຳເປັນເຫດນຳຄວາມສຸກມາໃຫ້, ເພາະເຮັດໃຫ້ຄົນເຂົ້າໃຈທຳມະແລ້ວບຳບັດທຸກໄດ້. ພວກແມ່ອອກເຄີຍໄດ້ຍິນເລື່ອງຂອງໂຈນອົງຄຸລິມານບໍ່? ຜູ້ໃດເຄີຍໄດ້ຟັງເລື່ອງໂຈນອົງຄຸລິມານບໍ່ຢູ່ນີ້? ຂ້າຄົນຈັກຄົນ? 999 ຄົນແມ່ນບໍ່? ສຸດທ້າຍໄປຟັງທຳໜ້ອຍໜຶ່ງແມ່ອອກ, ທຸກມາຕັ້ງດົນ ເລາະຂ້າຄົນເປັນຫຼາຍຮ້ອຍຄົນນີ້ນະ, ໄປຟັງທຳໜ້ອຍດຽວ, ຂ້ອຍຢຸດແລ້ວ ເຈົ້າຍັງບໍ່ຢຸດ. ເຖິງເຈົ້າຢຸດຢູ່ ເຈົ້າຍັງຂ້າຍັງແກງຄົນອື່ນ, ເຈົ້າຊື່ວ່າຄົນຍັງບໍ່ຢຸດ. ແຕ່ຂ້ອຍເຖິງຈະຍ່າງໄປຢູ່, ຂ້ອຍຢຸດການຂ້າແລ້ວ, ຂ້ອຍຊື່ວ່າຢຸດ. ທຸກຕັ້ງດົນ, ຂ້າໝູ່ນີ້ບໍ່ໄດ້ມີຄວາມສຸກນີ້ ມັນທຸກ. ຫາຍໝົດ, ເອົາທະນູ ເອົາດາບໄປຖິ້ມ, ຂໍບວດ, ສຸດທ້າຍບັນລຸເປັນພະອະລະຫັນ. ເປັນສຸກບໍ່ບັດນີ້ ບັນລຸອະລະຫັນແລ້ວ? ສຸກ. ເຖິງໝູ່ຂ້າ ໝູ່ທຸບ ໝູ່ຕີ ໝູ່ດ່າ ໝູ່ວ່າກະເສີຍ, ບໍ່ມີກິເລດອັນເປັນເຫດໃຫ້ບໍ່ພໍໃຈແລ້ວ. ນີ້ການສະແດງທຳຂອງພະພຸດທະເຈົ້າ ມັນເປັນເຫດໃຫ້ເກີດສຸກແບບນີ້. ຫຼາຍໆຄົນກຳລັງຈະຂ້າຕົວຕາຍ, ສະແດງທຳສູ່ຟັງ, ອ້າວ ຫາຍ, ເປັນສຸກເນາະ. ມີພາມຜູ້ໜຶ່ງຈະໄປດ່າພະພຸດທະເຈົ້າ, ໄປດ່າພະພຸດທະເຈົ້າ, ແຕ່ວ່າຊິດ່າແຫຼະ ຖາມກ່ອນ, ຂ້າອີ່ຫຍັງຈຶ່ງນອນເປັນສຸກ? ຂ້າອີ່ຫຍັງຈຶ່ງບໍ່ເສົ້າໂສກ? ພະສະມະນະໂຄດົມສັນລະເສີນການຂ້າອີ່ຫຍັງ? ພະພຸດທະເຈົ້າບອກວ່າ ຂ້າຄວາມໂກດເສຍໄດ້ຍ່ອມນອນເປັນສຸກ, ຂ້າຄວາມໂກດເສຍໄດ້ຍ່ອມບໍ່ເສົ້າໂສກ. ພະອະລິຍະເຈົ້າທັງຫຼາຍສັນລະເສີນການຂ້າຄວາມໂກດອັນມີຮາກເປັນພິດແຕ່ມີຍອດຫວານ. ຜູ້ໃດຂ້າຄວາມໂກດໄດ້ແລ້ວ ຜູ້ນັ້ນຍ່ອມບໍ່ເສົ້າໂສກ. ຟັງຈົບລົງ ຂໍບວດ, ບວດແລ້ວບັນລຸເປັນພະອະລະຫັນ. ຊິໄປດ່າໝູ່ຢູ່ນະດຽວນີ້ນະ. ເບິ່ງດູຫັ້ນນະ ອານຸພາບຂອງທຳມະ. ນ້ອງຊາຍຮູ້ຂ່າວວ່າອ້າຍບວດແລ້ວ ໄປດ່າພະພຸດທະເຈົ້າເລີຍ. ອັນນີ້ບໍ່ໄປຖາມເລີຍ, ອັນນີ້ຍ່າງໄປກະດ່າຢ່າງດຽວເລີຍ, ດ່າເອົາ ດ່າເອົາ ດ່າເອົາຢູ່ຫັ້ນແຫຼະ. ໝົດອີ່ລັງ ພາສາບ້ານເຮົາ, ດ່າຈົນບໍ່ມີແນວດ່າແລ້ວ, ດ່າໄປດ່າມາ. ໝົດແລ້ວບໍ? ພະພຸດທະເຈົ້າຖາມ. ເອົາ ຖາມແດ່ບາດນີ້, ພີ່ນ້ອງເຈົ້າມາເຮືອນມາຊານເຈົ້າຢູ່ບໍ່? ກະມາລະບໍ ລາວວ່າ. ເຈົ້າກະແຕ່ງເຂົ້າປາອາຫານໃຫ້ສູ່ເຂົາກິນຢູ່ຫວາ? ກະແຕ່ງຫັ້ນແຫຼະ. ຄັນເຂົາບໍ່ກິນເດ ອາຫານນັ້ນເປັນຂອງໃຜ? ຄັນເຂົາບໍ່ກິນ ອາຫານກະເປັນຂອງຂ້ານ້ອຍຄືເກົ່າ. ຂ້ອຍບໍ່ກິນນຳເຈົ້າເດີ, ເຈົ້າດ່າເອງ ເຈົ້າທຸກເອງເດີ. ໂອ້ ໂລ່ງເລີຍບາດນີ້. ຟັງຄຳນີ້ຈົບລົງປຸບ ຂໍບວດອັນນີ້ກໍໄດ້. ເບິ່ງດູອານຸພາບຂອງທຳມະ ຍາດໂຍມເອີຍ ສັ້ນໆໜຶ່ງໃດ໋. ຂ້ອຍບໍ່ຮັບເອົານຳເຈົ້າໃດ໋ ເຈົ້າດ່າເອງ ເຈົ້າທຸກເອງໃດ໋ ເຈົ້າໂກດເອງ ເຈົ້າທຸກເອງໃດ໋ເດີ. ເໝືອນກັບພີ່ນ້ອງເຈົ້າບໍ່ຍອມກິນເຂົ້ານຳເຈົ້ານີ້ນະ ເຂົ້ານ້ຳຊ້ຳປາກໍເປັນຂອງເຈົ້າເອງ. ຟັງຊ່ຳນີ້ແຫຼະໝົດທຸກອະ ຍາດໂຍມ. ເບິ່ງດູຫັ້ນນະ ພະພຸດທະເຈົ້າໄດ້ບອກວ່າ ການສະແດງພະສັດທຳເປັນເຫດນຳຄວາມສຸກມາໃຫ້ ຄືສຸກໃຈ. ເມື່ອໃຈມັນເປັນສຸກແລ້ວນີ້ ອີ່ຫຍັງກໍດີໄປເບິດເນາະ. ຂໍ້ທີສາມນີ້ແຫຼະ ພະພຸດທະເຈົ້າບອກວ່າ ສຸຂາ ສັງຄັດສະ ສາມັກຄີ ຄວາມພ້ອມພຽງຂອງໝູ່ຄະນະເປັນເຫດນຳຄວາມສຸກມາໃຫ້. ບ້ານເຮົານີ້ບ້ານໃຫຍ່ເນາະ ມີຈັກຫຼັງຄາເຮືອນ? ຮອດພັນບໍ່? ບໍ່ຮອດຫວາ? 600-700 ພຸ້ນຫວາ? ຫຼາຍເດ້ເນາະ. ຄັນບໍ່ຖືກບໍ່ຕ້ອງກັນນີ້ ສະຫງົບສຸກຮົ່ມເຢັນບໍ່? ບໍ່ດອກເນາະ. ເອົາຄົນໃນເຮືອນຊະ ຄັນຄົນໃນເຮືອນເຮົາຜິດກັນຢູ່ຕະຫຼອດ ເບິ່ງໜ້າກັນກໍເບິ່ງບໍ່ໄດ້ນີ້ ມີຄວາມສຸກບໍ່ເຮືອນຫຼັງນັ້ນ? ບໍ່ມີ. ແຕ່ຄັນສະໝັກສະໝານສາມັກຄີກັນເດ້ ພ້ອມພຽງຮຽງໜ້າກັນເດ້ ມັນກໍດີ ມັນກໍຈະເລີນແມ່ນບໍ່? ມັນກໍມີແຕ່ຄວາມສຸກ. ພະພຸດທະເຈົ້າເລີຍບອກວ່າ ສຸຂາ ສັງຄັດສະ ສາມັກຄີ ເພິ່ນວ່າ ຄວາມພ້ອມພຽງກັນຂອງໝູ່ຄະນະນີ້ແຫຼະ ມັນເປັນເຫດນຳຄວາມສຸກມາໃຫ້ນະ. ຄັນພ້ອມພຽງກັນລະສຸກກ່ອນແຫຼະ ຍັງບໍ່ທັນໄດ້ເຮັດອີ່ຫຍັງເລີຍ ສຸກກ່ອນແຫຼະ. ຄັນບໍ່ພ້ອມບໍ່ພຽງກັນ ວຸ່ນວາຍເນາະ. ຂໍ້ສຸດທ້າຍ ພະອົງບອກວ່າ ສະມັກຄານັງ ຕະໂປ ສຸໂຂ ຄວາມພຽນພະຍາຍາມຂອງຄົນຜູ້ພ້ອມພຽງກັນແລ້ວ ເປັນເຫດນຳຄວາມສຸກມາໃຫ້. ສະໝັກສະໝານສາມັກຄີກັນແລ້ວບໍ່ພໍເດ້ ອັນໃດຄວນເຮັດພາກັນເຮັດ ອັນໃດຄວນສ້າງພາກັນສ້າງ ມັນກະສຳເລັດ. ເມື່ອຄວາມສຳເລັດເກີດຂຶ້ນ ຄວາມສຸກກະຕິດຕາມມາ. ພະອົງກໍເລີຍບອກວ່າ ຄວາມພ້ອມພຽງຂອງໝູ່ຄະນະແລ້ວຍັງບໍ່ພໍເດີ ໝູ່ຄະນະທີ່ພ້ອມພຽງກັນແລ້ວກະພຽນພະຍາຍາມເຮັດກິດທີ່ຄວນເຮັດ ກະເປັນເຫດນຳຄວາມສຸກມາໃຫ້ພ້ອມ. ອັນນີ້ສີ່ຂໍ້ທີ່ພະອົງເວົ້າໄວ້. ເວົ້າສີ່ຂໍ້ຍັງພາກັນຫາວນອນງວບໆຊັ້ນແຫຼະ. ເຮັດຈັ່ງໃດມັນຊິເວົ້າໝົດບາດນີ້? ຮະ? ຂ້າງຊ້າຍຂ້າງຂວາກະຫາວ ຂ້າງຫຼັງກະຫາວ ຂ້າງໜ້າກະຫາວແລ້ວນີ້. ມັນລະເກີນສາມແລ້ວເດນີ້ ເກີນສາມຫາວແລ້ວ. ວ່າຊິເວົ້າໃຫ້ໝົດຢູ່ເດ້ ຍັງບໍ່ໄດ້ພໍເທົ່າໃດ. ອາດຕະມາວ່າສົນທະນາກັນດີກວ່າເນາະ. ຟັງແຕ່ອາດຕະມາເວົ້າຫຼາຍ ເພາະມີໂອກາດຈະງ່ວງນອນເດ້ ອາດຈະງ່ວງນອນ. ກໍຈະໃຫ້ແຄ່ຄາຖາສີ່ຄາຖານີ້ກໍພໍກ່ອນນະ. ຈື່ບໍ່? ສຸໂຂ ພຸດທານະມຸບປາໂທ ສຸຂາ ສັດທຳມະເທສະນາ ສຸຂາ ສັງຄັດສະ ສາມັກຄີ ສະມັກຄານັງ ຕະໂປ ສຸໂຂ. ການອຸບັດຂຶ້ນຂອງພະພຸດທະເຈົ້າເປັນເຫດນຳຄວາມສຸກມາໃຫ້. ການສະແດງພະສັດທຳເປັນເຫດນຳຄວາມສຸກມາໃຫ້. ຄວາມພ້ອມພຽງຂອງໝູ່ຄະນະເປັນເຫດນຳຄວາມສຸກມາໃຫ້ ແລະ ໝູ່ຄະນະທີ່ພ້ອມພຽງກັນແລ້ວ ປາລົບຄວາມພຽນເປັນເຫດນຳຄວາມສຸກມາໃຫ້. ກະຈະຈົບການກ່າວທຳເທົ່ານີ້ກ່ອນ, ຈະເປີດໂອກາດໃຫ້ຍາດໂຍມໄດ້ສອບຖາມບັນຫາທຳມະ. ຜູ້ໃດມີຄວາມສົງໄສທຳມະວິໄນຂໍ້ໃດ ກະຈະໄດ້ສົນທະນາກັນຕາມສົມຄວນ. ເອົາໄມໃຫ້ຜູ້ທີ່ຍັງສົງໄສ. ມີຜູ້ສົງໄສອີ່ຫຍັງບໍ່? ສົງໄສບໍ່ວ່າເປັນຫຍັງຄືໜາວຫັ້ນນະ? ໄປຖາມໄດ້ເລີຍ. ຟັງທຳມະ ນອນຟັງໄດ້ບໍ່? ນອນຟັງກໍໄດ້ຍິນຫັ້ນແຫຼະເນາະ, ນັ່ງກໍໄດ້ຍິນ, ຢືນກໍໄດ້ຍິນ, ຍ່າງກໍໄດ້ຍິນ, ນອນກໍໄດ້ຍິນຫັ້ນນະ. ແຕ່ເຮົາມັກໄດ້ຍິນແບບນີ້ວ່າ ຄັນນອນຟັງແລ້ວບໍ່ເຄົາລົບທຳ. ເຮົາມັກໄດ້ຍິນແບບນີ້, ຄຳຖາມນີ້ກໍເລີຍເກີດຂຶ້ນວ່າ ນອນຟັງໄດ້ບໍ່? ສາລະຂອງການຟັງທຳນີ້ຟັງເພື່ອຫຍັງ? ຫຶ? ຄັນນັ່ງຟັງແລ້ວຫາວເງີບໆໃສ່ກັນ ມັນຊິມີປະໂຫຍດຫຍັງອັນນີ້ເນາະ? ຄັນນອນຟັງແລ້ວ ໂອ້ ເຂົ້າອົກເຂົ້າໃຈ ກໍນອນຟັງກໍດີ. ແຕ່ວ່າເດີ ຄັນນັ່ງຟັງທຳມະແບບນີ້ນີ້ນະ ຄວນນັ່ງ ບໍ່ຄວນນອນ ເອີ້ນວ່າເຄົາລົບທຳ. ແຕ່ຖ້າຫາກເຮົາຟັງນຳໂທລະສັບ ຟັງນຳ MP3 ອັນນັ້ນກໍບໍ່ໄດ້ຜິດອີ່ຫຍັງຫັ້ນນະ. ແຕ່ຖ້າຫາກເຮົານັ່ງຟັງຕໍ່ໜ້າຜູ້ທີ່ເທດສະໜາຢູ່ ເຮົາຄວນຟັງດ້ວຍຄວາມເຄົາລົບ ຄືການນັ່ງຟັງ. ເຄົາລົບບໍ່ແມ່ນຕອດຫົວງອກໆໆ ຈັ່ງຊີ້ເດ້ ບໍ່ແມ່ນເດ້. ອັນນີ້ງ່ວງນອນ ອັນນີ້ນະ. ເຄົາລົບຄືຕັ້ງໃຈຟັງ ບໍ່ໂສກັນ ງ່ຽງຫູລົງຟັງດ້ວຍຄວາມເຄົາລົບເນາະ. ນອນຟັງກໍໄດ້ບຸນ. ບຸນແມ່ນຫຍັງ? ເອົາ ເຂົ້າໃຈບໍ່? ບຸນແມ່ນຫຍັງນີ້ນະ? ບຸນນີ້ຫົວລ້ານໆບໍ່ ຫຼືວ່າເປັນແນວໃດ? ຫຶ? ດຳໆຂາວໆ ບຸນນີ້. ບຸນກໍຄືທຳມະຊາດທີ່ຊຳລະກິເລດໃນໃຈ. ຕອນໃດໃຈສະອາດບໍລິສຸດ ຕອນນັ້ນເປັນບຸນ. ເຮົາກໍມາຖາມຕົວເອງວ່າ ຕອນຂ້ອຍງ່ຽງຫູລົງຟັງທຳ ນອນຟັງທຳດ້ວຍໃຈຂ້ອຍນີ້ສະອາດບໍລິສຸດບໍ່? ຂ້ອຍໂກດເຄືອງໃຜບໍ່? ຂ້ອຍໂລບຢາກໄດ້ຂອງໃຜບໍ່? ຂ້ອຍອິດສາໃຜບໍ່? ຂ້ອຍຖືເນື້ອຖືໂຕບໍ່? ຄັນສິ່ງເຫຼົ່ານີ້ບໍ່ມີຢູ່ໃນໃຈເລີຍ ນັ້ນແຫຼະຊື່ວ່າເປັນບຸນເນາະ ຊື່ວ່າເປັນບຸນ. ແຕ່ຟັງແລ້ວບໍ່ຈື່ເດ້ອາຈານ. ມັນບໍ່ກ່ຽວກັບຈື່ຫຼືບໍ່ຈື່. ຕອນເຈົ້າຟັງມັນເປັນບຸນໄປຕອນນັ້ນແລ້ວ. ໄອ້ການບໍ່ຈື່ນີ້ກໍເພາະສະຕິຂອງເຮົາຍັງບໍ່ສົມບູນ, ມັນບໍ່ສາມາດກັບໄປລະລຶກໄດ້. ບາງອັນນັ້ນນະ ຍາດໂຍມເອີຍ, ເຮົາບໍ່ໄດ້ແມ່ນພະອານົນນີ້ທີ່ຟັງເທື່ອດຽວແລ້ວມັນຈະຈື່ໝົດ, ມັນບໍ່ແມ່ນເນາະ. ພໍ່ແມ່ເຄີຍເຫັນຍາຄູເພິ່ນສວດປາຕິໂມກບໍ່? 227 ຂໍ້ຫັ້ນນະ. ເພິ່ນບໍ່ໄດ້ຟັງເທື່ອດຽວ, ເພິ່ນບໍ່ໄດ້ເວົ້າເທື່ອດຽວແລ້ວຈື່ເລີຍ, ບໍ່ແມ່ນເດ້. ອັນຂໍ້ດຽວທ່ອງເປັນ 100 ຮອບ, ເອົາໄປຄູນ 227 ເບິ່ງດູນີ້ເປັນເທົ່າໃດ? ຈັ່ງຄ່ອຍໄດ້, ຈັ່ງຄ່ອຍຈື່ໄດ້. ປານນັ້ນກໍຍັງລືມເອົາແທ້ເອົາວ່າຢູ່. ບໍ່ໄດ້ທ່ອງຮອດເດືອນໜຶ່ງສອງເດືອນແລ້ວລືມແລ້ວ. ແບບນັ້ນໄດ໋ແມ່ອອກເອີຍ. ຄັນຊັ້ນ ໂອ້ຍ ສ່ຳຟັງທຳເທື່ອດຽວແລ້ວຕື່ນຂຶ້ນມາແລ້ວລືມ ທຳມະດາເນາະ. ຄັນຟັງແລ້ວຈື່ປຶບນີ້ບໍ່ທຳມະດາ, ຄົນແບບນີ້ ຄົນພິເສດ, ຄົນບໍ່ທຳມະດາ. ຄັນຊັ້ນຈະເປັນຄົນພິເສດເດີ, ເປັນຄົນທຳມະດານີ້ດີແລ້ວ. ໄດ້ບຸນຢູ່ເນາະ, ໄດ້ບຸນຢູ່. ມີແມ່ອອກຜູ້ໜຶ່ງ ຜົວເພິ່ນເຫຼືອໃຈ, ເພິ່ນລະເວົ້າໃຫ້. ເພິ່ນຟັງອາຈານເທດຫັ້ນນະ, ອາຈານໄລຟ໌ສົດເທດ ຕອນເຂົາເຈົ້າໄລຟ໌ສົດນີ້ແຫຼະ. ເພິ່ນລະຢ້ານມັນຂາດຕອນ, ແຕ່ກໍຢາກໄປອາບນ້ຳກໍປານນັ້ນ ເພິ່ນວ່າ. ເອົາໂທລະສັບເຂົ້າຫ້ອງນ້ຳນຳ ລະອາບກໍຟັງໄປ. ຜົວກໍເລີຍຮ້າຍ, ໂອ້ຍ ເຈົ້າກໍຢູ່ສູ່ໂພດປານນັ້ນເລີຍດູ ລາວວ່າ. ບໍ່ຟັງກັບອັນນັ້ນກໍໄດ້ຕິບໍ? ໂອ້ຍ ຂ້ອຍຢ້ານມັນຂາດຕອນນະ ເພິ່ນວ່າ. ຢ້ານມັນຂາດຕອນ. ໄປນັ່ງຖ່າຍຢູ່ຫ້ອງນ້ຳຟັງ ມັນກໍຍັງບໍ່ຜິດຢູ່ຫັ້ນນະ, ເພື່ອໃຫ້ມັນເຂົ້າໃຈຫັ້ນນະ. ຕ່າງແຕ່ວ່າຄັນມີຜູ້ນັ່ງເທດໃຫ້ເຮົາຟັງ ເຮົາບໍ່ຄວນນອນໃສ່ເພິ່ນຊື່ໆ. ແລະ ພະເປັນອາບັດເດ້. ຫາກຍາດໂຍມນອນຟັງທຳແລ້ວຄູບາອາຈານເທດຢູ່ນີ້ ເພິ່ນເປັນອາບັດ. ແມ່ອອກໃສ່ເກີບ ເພິ່ນເທດ ເພິ່ນກໍເປັນອາບັດ. ແມ່ອອກກາງຄັນຮົ່ມ ໃສ່ໝວກ ເອົາຜ້າປົກຫົວ ນັ່ງຮັດເຂົ່າ ນັ່ງຮັດຫົວເຂົ່າ ຮູ້ບໍ່? ເພິ່ນຢືນແມ່ອອກນັ່ງ ເພິ່ນຢືນເທດແມ່ອອກນັ່ງຟັງຊີ້ນະ ຫຼືວ່າເພິ່ນຍ່າງຢູ່ແມ່ອອກນັ່ງຢູ່ເທິງຍານ ແລ້ວເພິ່ນເທດ ອັນນີ້ເພິ່ນເປັນອາບັດທັງໝົດເລີຍ. ແມ່ອອກໃສ່ເກີບ. ໂອ້ ຫຼາຍແນວເດ້ເນາະ ພະນີ້ເນາະ ຫຼາຍແນວຢູ່. ພໍເຂົ້າໃຈເນາະ? ມີຜູ້ໃດມີແນວອື່ນບໍ່? ຖາມໂລດ. ອັນໃດຕອບບໍ່ໄດ້ກໍຊິບອກວ່າຕອບບໍ່ໄດ້. ຜູ້ທາງຫຼັງມີບໍ່? ຫຼານນ້ອຍນັກຮຽນມີບໍ່? ມີຫຍັງບໍ່? ຄັນມີລະຍົກມືເດີ ເພິ່ນຊິເອົາໄມໄປໃຫ້. ເວົ້າໃສ່ໄມແລ້ວຈັ່ງຊິໄດ້ຍິນ. ຫູເລີ່ມອື້ແລ້ວເດ້. ເວົ້າໂລດ. ກິນທານຫຼາຍຕາຍໄວ ຊີ້ຫວາ? ເອົາ ອາດຕະມາຖາມແມ່ອອກເດີນີ້ເດີ ແລ້ວແມ່ອອກຕອບອາດຕະມາ. ຄົນຕາຍໄວນີ້ ຄົນມີບຸນ ຫຼື ຄົນບໍ່ມີບຸນ? ຄົນບຸນຫຼາຍ ຫຼື ຄົນບຸນໜ້ອຍ? ອັນພວກຕາຍໄວໆນີ້ນະ. ຮະ? ໝາຍຄືຊິຕາຍໄວຊະບໍ່ ພວກເຮົາຄັນຢາກບຸນຫຼາຍ. ຄຳເວົ້າເຮົາກໍບອກຢູ່ວ່າບຸນຫຼາຍສາຍຍາວເນາະເຈົ້າເນາະ ເບິ່ງແມ ແມ່ນບໍ່? ບຸນຫຼາຍສາຍຍາວຈັ່ງອາຍຸຍືນ ແມ່ນບໍ່? ເດ້ ຊິໄປເຊື່ອເຂົາເຮັດຫຍັງເດີ. ເຂົານີ້ມັກຍາວກວ່າຜົມເນາະ. ເຮົາຕ້ອງເຂົ້າໃຈແບບນີ້ວ່າ ຄັນຜູ້ໃດມັກຂ້າສັດມາຫຼາຍໃນອະດີດ, ເຈົ້າຈະມາເຮັດບຸນຫຼາຍປານໃດກໍຕາມໃນປັດຈຸບັນນີ້ນະ, ມັນກໍເປັນເຫດໃຫ້ເຈົ້າຕາຍໄວຄືເກົ່າ, ເພາະວ່າເຈົ້າຂ້າສັດມາຫຼາຍ. ຄັນມັນໄດ້ໂອກາດສົ່ງຜົນ ເຈົ້າຈະອາຍຸສັ້ນ. ຕ່າງກັນເດ້. ເຈົ້າໃຫ້ທານມາດີ ແຕ່ເຈົ້າມັກຂ້າສັດ, ເກີດມາເຈົ້າກໍຈະລວຍ ເພາະເຈົ້າໃຫ້ທານ. ແຕ່ວ່າເຈົ້າຂ້າສັດມາ ມັນຈະເຮັດໃຫ້ເຈົ້າອາຍຸສັ້ນ. ບາງຄົນລວຍເນາະ, ລວຍໆ ແຕ່ວ່າຕາຍໄວ ແບບນີ້. ມັນບໍ່ກ່ຽວກັບວ່າເຮັດບຸນຫຼາຍແລ້ວຕາຍໄວ, ມັນກ່ຽວກັບວ່າບາບຂໍ້ຂ້າສັດເຈົ້າ ມັນຈະສົ່ງຜົນໃຫ້ເຈົ້າໄວຫຼືຊ້າ ເທົ່ານັ້ນເນາະ. ເຄີຍມີຄົນໄປຖາມອາດຕະມາຫຼາຍເລື່ອງນີ້ນະ, ກັບພະນີ້ແຫຼະ ໄປເວົ້າໃຫ້ເຂົາຟັງວ່າຊັ້ນ, ຢ່າໄປເປັນເດ້ ເຈົ້າພາບກະຖິນຕາຍໄວເດ້ເຈົ້ານະ, ເຈົ້າເປັນເຈົ້າພາບກອງຫົດແລ້ວນະ ເພິ່ນນະ ເພິ່ນເວົ້າວ່າ. ອັນເປັນເຈົ້າພາບກະຖິນແລ້ວກໍຢ່າໄປເປັນເຈົ້າພາບສ້າງພະພຸດທະຮູບເດ້ ຕາຍໄວເດ້ ເພິ່ນວ່າ. ມັນຫຼອກກັນທັງນັ້ນເລີຍ ພວກເຮົານັ້ນບໍ່ເຂົ້າໃຈນະ ບໍ່ເຂົ້າໃຈ. ເຮັດບຸນຫຼາຍບໍ່ແມ່ນເຫດແຫ່ງການຕາຍໄວ. ຄົນມີບຸນໜ້ອຍຄືຄົນຕາຍໄວ. ຕາຍໄວແລ້ວ ໂອ້ຍ ຈັ່ງແມ່ນສູ້ເອບຸນມານ້ອຍເນາະ ເພິ່ນວ່າ. ເຮົາກໍຍັງຈົ່ມກັນຢູ່ ແມ່ນບໍ່? ແມ່ນບໍ່ນີ້? ເອົ້າ ແມ່ນບໍ່? ເດ້ ຕົວເອງກໍຍັງເວົ້າຢູ່ ຈັ່ງແມ່ນສູ້ເຮັດບຸນມານ້ອຍເນາະ ຕາຍໄວແທ້ເນາະ ເພິ່ນວ່າ. ມັນຍັງມາຖາມຢູ່ວ່າ ເຮັດບຸນຫຼາຍນີ້ຕາຍໄວບໍ່ ເພິ່ນວ່າ. ບໍ່ແມ່ນດອກ. ຄວາມຈິງແລ້ວຄົນບໍ່ໃຫ້ທານມັນກໍຕາຍຫຼາຍຄືກັນຫັ້ນນະ, ແຕ່ເຂົາບໍ່ເອົາມາເວົ້າ. ໂອ້ ອັນນີ້ກໍຕອບຍາກເລີຍເນາະ, ຕອບຍາກຢູ່ນີ້. ເປັນແນວໃດລະບຸນບາດນີ້? ຮະ? ຊິເລົ່ານິທານສູ່ຟັງ ຊິຟັງບໍ່ນີ້? ພໍ່ໃຫຍ່ບຸນ ມີພໍ່ໃຫຍ່ບຸນ ມີສອງຜົວເມຍ. ຜົວເພິ່ນເຮັດ ໄປຮັບຈ້າງພາຍເຮືອຂ້າມສົ່ງຄົນຫັ້ນນະ. ສະໄໝກ່ອນມັນບໍ່ມີຈັກເນາະ, ກໍໄດ້ພາຍສົ່ງແລ້ວກໍເອົາເງິນ. ຜູ້ເປັນເມຍເພິ່ນ ໂອ້ຍ ຈັ່ງແມ່ນໄປວັດດຸ ໄປສູ່ມື້ ໄປສູ່ເວັນເລີຍ. ຜົວກໍເລີຍເຫຼືອໃຈ, ແມ່ນເຈົ້າໄປເຮັດຫຍັງກໍເຖົ້າໄປວັດນະ? ຂ້ອຍກໍໄປເອົາບຸນຕົວະເຖົ້າເອີຍ, ເມຍກໍບອກ. ຜົວກໍຖາມເນາະ, ເປັນແນວໃດບຸນເຈົ້ານະ? ເອົາມາໃຫ້ຂ້ອຍເບິ່ງໄດ້ໄໝ? ມັນວ່າ. ຕາຍຄັກໆ ບາດນີ້ ບໍ່ມີຈັກໜ້ອຍອັນບຸນເອົາເມືອໃຫ້ລາວເບິ່ງອະ. ຕອບບໍ່ໄດ້ ເມຍກະໄປຕໍ່ບໍ່ເປັນເລີຍ. ມື້ຜ່ານໄປດົນເຕີບ ມີພະເດີນທຸດົງມາ ເພິ່ນກໍຢາກຂ້າມນ້ຳ ແຕ່ເພິ່ນບໍ່ໄດ້ຮັບເງິນນະ ເພິ່ນບໍ່ມີເງິນ ບໍ່ມີເງິນຄ່າເຮືອນະ. ຕູ້ນີ້ກໍບອກ ເຮີ້ຍ ເອົາບຸນຈັກມື້ກ່ອນນະ ຜູ້ໃດບໍ່ໄປວັດຈັກເທື່ອນີ້ ແຕ່ວ່າເອົາບຸນຈັກບາດກ່ອນ ເຖົ້າຢູ່ເຮືອນກໍໄດ້ບຸນຕະຫຼອດຢູ່ ເພິ່ນວ່າ. ນິມົນຍາຄູ ນິມົນອາຈານ ພໍ່ອອກອາດຕະມາບໍ່ມີເງິນເດ້. ບໍ່ເປັນຫຍັງ ມື້ນີ້ຂ້ອຍຊິເອົາບຸນ ເພິ່ນວ່າ. ອ້າວ ຄັນເອົາບຸນກໍໄປ. ເພິ່ນກໍຮັບລົງໄປເຮືອ ແລ້ວກໍພາຍຂ້າມໄປສົ່ງ. ໄປຈອດປຶບ ອາຈານນັ້ນເພິ່ນກໍບອກວ່າ ອາຍຸ ວັນໂນ ສຸຂັງ ພະລັງ ເດີພໍ່ຕູ້ເດີ. ໂດຍ ເພິ່ນວ່າ ອາດຕະມາໄປກ່ອນເດີ. ຢ່າຟ້າວແມ. ອ້າວ ເຮັດຫຍັງອີກລະພໍ່ອອກ? ອາດຕະມາບໍ່ມີເງິນໃດ໋. ບໍ່ເອົາເງິນ ຢາກໄດ້ບຸນ. ຂໍບຸນແດ່ ເພິ່ນວ່າ. ຄິດຫຍັງບໍ່ອອກ ພະກໍໄດ້ ມືຈົກດັງ ແກະຂີ້ດັງອອກມາ. ພໍ່ຕູ້ນີ້ຄືຊິບໍ່ຮູ້ແທ້ແຫຼະ ອ້ອມລ້ອມ ອ້ອມລ້ອມເຂົາ. ເອົາມືມາ ຊິເອົາບຸນໃຫ້ ເພິ່ນວ່າ. ເພິ່ນກໍແບມືອອກມາ ກໍປ້ອນຂີ້ດັງໃຫ້ ປຶບ ກຳໄວ້ເນາະ ເອົາຂີ້ດັງກ້ອນນ້ອຍໆເນາະ ກຳໄວ້ກໍຢ້ານມັນເຫ່ຍ ຊິໃສ່ຊົງເສື້ອກໍຢ້ານມັນເຫ່ຍ ຊິບໍ່ມີແນວໄປອ້າງເມຍ. ເພິ່ນວ່າ ອົມເຂົ້າປາກເລີຍ. ດີໃຈບາດນີ້ ຜິວປາກເມືອເຮືອນ ຜິວປາກເມືອເລີຍ. ແມ່ຕູ້ຢູ່ເຮືອນກໍເລີຍຖາມ ເອ ພໍ່ຕູ້ ມື້ນີ້ເຈົ້າຄືອາລົມດີແທ້ ວ່າຊັ້ນ. ໂອ້ຍ ແນວຂ້ອຍໄດ້ບຸນເນາະ ວ່າຊັ້ນ. ເປັນແນວໃດເຖົ້າບຸນຫັ້ນນະ? ເມຍຖາມຂຶ້ນເດ້ເນາະ. ມັນເຄັມໆໜ້ອຍໜຶ່ງເນາະ ບຸນນີ້ເນາະ ເພິ່ນ. ກໍຊິບໍ່ແນວດຽວກັນບໍ່ເຮົານີ້? ຊິບໍ່ຄືພໍ່ໃຫຍ່ບຸນນີ້ບໍ່? ເອົ້າ ເຂົາຖາມວ່າໄປເຮັດຫຍັງວັດນະ? ໄປເອົາບຸນ ເຂົາເວົ້າໄດ້ບຸນກໍໄປ. ເປັນຈັ່ງໃດບຸນລະບໍ່ຮູ້. ຢ່າໃຫ້ເປັນຄືເຂົາເຈົ້າເດີ. ໃຫ້ຈົວຫົວບຸນ. ເອົ້າ ຄົນບໍ່ຮູ້ກໍບໍ່ຮູ້ແທ້ ບໍ່ຮູ້ວ່າອີ່ຫຼີເນາະ. ບໍ່ຮູ້ແທ້. ອັນນີ້ເດີ ແມ່ອອກເດີ. ບຸນນີ້ເປັນອັນນີ້ ບຸນນີ້ຄືອາດຕະມາເວົ້າໃຫ້ຟັງແຫຼະ. ບຸນນີ້ເປັນພາສາບາລີ. ພາສາບາລີວ່າ ປຸນຍະ ປຸນຍະ ແປວ່າທຳມະຊາດທີ່ຊຳລະລ້າງ ເອີ້ນວ່າປຸນຍະ. ແຕ່ພາສາລາວມາອ່ານວ່າບຸນຍະ ບຸນຍະ ອ່ານໄປອ່ານມາເຫຼືອບຸນ ແປວ່າສິ່ງທີ່ມາຊຳລະລ້າງໃຈເຮົາ ເຮັດໃຫ້ຄວາມໂລບ ຄວາມໂກດ ຄວາມຫຼົງ ຄວາມຂີ້ຄ້ານ ມັກງ່າຍ ຄວາມອິດສາ ລິດສະຫຍາ ເປັນຕົ້ນໃນໃຈ ໃຫ້ໝົດໄປ ເອີ້ນວ່າບຸນ. ເຮົາມາວັດ ເຮົາໄປວັດ ເຮົາໄດ້ໃຫ້ທານ ໃຈມັນມີຄວາມສຸກບໍ່? ເວລາໃຫ້ມີຄວາມສຸກບໍ່? ໄດ້ໃຫ້ເຂົ້າຂອງແກ່ຄົນອື່ນມີຄວາມສຸກບໍ່? ບໍ່ມີ. ໂອ້ຍ ໃຫ້ທານບໍ່ມີຄວາມສຸກແມ່ນຫຍັງອັນນີ້? ບ້ານໃດເກາະນີ້? ບໍ່ແມ່ນບ້ານອັນເພິ່ນສີນີ້ຕິເບາະ? ເວລາເຮົາເອົາໃຫ້ໝູ່ນີ້ ໂອ້ຍ ມັນກໍມີຄວາມສຸກ. ມີແຕ່ຄົນຂີ້ຖີ່ບໍ່ຢາກໃຫ້ເທົ່ານັ້ນແຫຼະ ບໍ່ມີຄວາມສຸກຫັ້ນແມ່ນບໍ່? ອັນນັ້ນຂີ້ຖີ່ອັນນະ. ຄັນຄົນບໍ່ຂີ້ຖີ່ນີ້ ເວລາສະຫຼະໄປ ພໍ່ອອກເນາະ ພໍ່ອອກໄດ້ຖວາຍນ້ຳບໍ່ ມື້ຫວ່າງແລງນີ້ເນາະ ຕອນເຮົາໄດ້ໃຫ້ ໂອ້ ມັນມີຄວາມສຸກເນາະ. ອັນນັ້ນແຫຼະບຸນເກີດຂຶ້ນແຫຼະ ບໍ່ຕ້ອງຂໍນຳໃຜ ບຸນເກີດຂຶ້ນແຫຼະ. ແລະມັນເກີດຂຶ້ນແຄ່ຊ່ວງເວລານ້ອຍໆຫັ້ນນະ ແຕ່ມັນຈະບັນດານຄວາມສຸກໃຫ້ເຈົ້ານີ້ນະ ອີກຫຼາຍຮ້ອຍອັດຕະພາບ. ນ້ອຍໆໃນບຸນນີ້ມັນມີອານຸພາບຂະໜາດນັ້ນ. ສະນັ້ນ ເຂົາຖາມວ່າບຸນຄືອີ່ຫຍັງ? ກໍຄືຄວາມສຸກໃຈທີ່ມັນເກີດຂຶ້ນຈາກການສະຫຼະຂອງໄປ ຫຼືວ່າຈາກການທີ່ເຮົາຕັ້ງໃຈວ່າຈະບໍ່ຂ້າຜູ້ນີ້ ຈະບໍ່ລັກຂະໂມຍຂອງຜູ້ນັ້ນ ເປັນຕົ້ນ ຫຼືວ່າຈະເລີນເມດຕາ. ເວລາພວກເຮົາໂກດ ເຮົາມີຄວາມສຸກບໍ່? ບໍ່ມີເລີຍແມ່ນບໍ່? ເວລາເຮົາແຜ່ເມດຕາໃຫ້ຄົນອື່ນ ຂໍໃຫ້ເຈົ້າມີຄວາມສຸກເດີ ຂໍໃຫ້ເຈົ້າມີຄວາມສຸກ ໃຈເຮົານີ້ເຢັນບໍ່? ໃຈເຮົາເຢັນສະບາຍ. ໄອ້ຕອນນັ້ນແຫຼະຄືບຸນມັນເກີດຂຶ້ນ. ບຸນມັນເປັນແບບນີ້. ແຕ່ຖາມວ່າຢູ່ວັດຫັ້ນນະຈັ່ງມີບໍ່ບຸນນະ? ຢູ່ເຮືອນບໍ່ມີບໍ່? ບໍ່ກ່ຽວ. ຢູ່ບ່ອນໃດບຸນກໍເກີດຂຶ້ນໄດ້ທັງໝົດ. ບຸນມີຫຼາຍແບບເດ້. ໃຫ້ທານກໍເປັນບຸນ, ຮັກສາສິນກໍເປັນບຸນ, ຈະເລີນເມດຕາພາວະນາກໍເປັນບຸນ, ເຄົາລົບອ່ອນນ້ອມຕໍ່ຜູ້ໃຫຍ່ກໍເປັນບຸນ, ຊ່ອຍເຫຼືອສິ່ງທີ່ເປັນປະໂຫຍດໝູ່ກໍເປັນບຸນ, ຈັ່ງຊີ້ເປັນຕົ້ນເດ້. ມັນກໍເລີຍມີຫຼາຍຫັ້ນນະບຸນນະ, ເຮັດຢູ່ບ່ອນໃດກໍໄດ້. ແຕ່ວ່າເປັນຫຍັງເຮົາວ່າເຮັດບຸນເຮົາມັກໄປວັດ? ເພາະເຮົາປາລົບເລື່ອງທານ. ທານນີ້ນະໃຫ້ກັບຜູ້ມີສິນຫຼາຍຂຶ້ນ ໄດ້ບຸນຫຼາຍຂຶ້ນ. ສະນັ້ນເຮົາກໍເລີຍຄິດວ່າຍາຄູຢູ່ວັດນີ້ມີສິນຫຼາຍກວ່າພວກເຮົາ. ພວກເຮົາມີຈັກຂໍ້? ຫ້າຂໍ້. ອີ່ຫຍັງແດ່? ບໍ່ຂ້າສັດ, ບໍ່ລັກຊັບ, ບໍ່ປະພຶດຜິດໃນກາມ, ບໍ່ເວົ້າຕົວະ, ບໍ່ດື່ມນ້ຳເມົາ. ຂໍ້ໃດຮັກສາຍາກກວ່າໝູ່? ຂໍ້ທີຫ້າ ຫຼືຂໍ້ທີສີ່? ຍາກເນາະ. ຮັກສາສິນໄດ້ຄົບກັນບໍ່? ເອົາ ຄົບບໍ່? ບໍ່ປານໃດ. ພະມີສິນຈັກຂໍ້? ແມ່ອອກວ່າພະນີ້ມີສິນຈັກຂໍ້? ເຮົາມັກເວົ້າວ່າ 227 ແຕ່ຄວາມຈິງແລ້ວບໍ່ແມ່ນເດີ. ພະນີ້ມີສິນຫຼາຍພັນຂໍ້, ແຕ່ວ່າເອົາມາສວດໃຫ້ກັນຟັງຫັ້ນນະ, ທຸກເຄິ່ງເດືອນເອົາມາສວດ 220 ຂໍ້ ກັບວິທີການລະງັບອະທິກອນ ເອີ້ນວ່າອະທິກະລະນະສະມະຖະອີກເຈັດ ກໍເລີຍເອີ້ນວ່າ 227. ເອົາມາສວດໃຫ້ກັນຟັງຊື່ໆເດ້ຫັ້ນໃດ, ແຕ່ສິ່ງທີ່ບໍ່ໄດ້ເອົາມາສວດອີກຫຼາຍພັນຂໍ້. ພະໄຕປິດົກແປດເຫຼັ້ມອະ ແມ່ອອກ, ສິນຂອງພະນີ້ແປດເຫຼັ້ມ, ຂໍ້ຫ້າມພະນີ້ນະ. ພວກເຮົາລອງຄິດເບິ່ງກັນລະກັນ. ອ້າວ ສົມມຸດເນາະ ບາດນີ້ ສິນແມ່ອອກຫ້າຂໍ້ ຂາດຂໍ້ໜຶ່ງ ເຫຼືອຈັກຂໍ້? ເຫຼືອສີ່ແມ່ນບໍ່? ຂາດສອງຂໍ້ ເຫຼືອສາມ, ຂາດສາມຂໍ້ ເຫຼືອສອງ, ຂາດສີ່ຂໍ້ ຂາດເບິດເລີຍ ບໍ່ເຫຼືອຫຍັງ. ຄັນພະຂາດຫ້າເດ ເຫຼືອອີກຫຼາຍພັນ ແມ່ນບໍ່? ເຫຼືອອີກຫຼາຍພັນຂໍ້ໃດ. ອາດຕະມານີ້ນະ ມັກຈະໄປເວົ້າໃຫ້ຍາດໂຍມບາງຄົນມັກຕິແຕ່ພະ, ເພິ່ນຢາກໃຫ້ພະເຮັດຖືກໃຈເພິ່ນຫັ້ນນະ, ມັກຕິແຕ່ພະ. ພະເຮັດຜິດດ້ຳຂໍ້ນີ້ ໂອ້ຍ ເພິ່ນຈົ່ມເອົາແທ້ເອົາວ່າ. ແຕ່ຢ່າລືມໃດ ເພິ່ນເຫຼືອອີກຫຼາຍພັນຂໍ້ເດ້ ສິນເພິ່ນຫັ້ນນະ. ບາງທີພວກເຮົາກະຢາກໃຫ້ພະເຮັດຖືກໃຈເຮົານະ, ມັນຕ້ອງຖືກໃຈແມ່ ໄປເຮັດແນວນັ້ນຈັ່ງໃດພະນະ ຜິດສິນ. ບາງທີເພິ່ນກໍຜິດແທ້ນະ ຜິດຂໍ້ນີ້ຂໍ້ນັ້ນ, ແຕ່ອີກຫຼາຍພັນຂໍ້ໄດ໋ທີ່ເພິ່ນບໍ່ໄດ້ຜິດ. ສິນເພິ່ນຈັ່ງໃດກໍຍັງຫຼາຍກວ່າເຮົາ ແມ່ນບໍ່? ແມ່ນບໍ່ແມ່ອອກ? ຫຼືຈະຖຽງ? ສະນັ້ນເຮົາກໍເລີຍວ່າ ເວລາໃຫ້ທານເຮົາລະນຶກເຖິງວັດ, ເພາະພະຢູ່ວັດມີສິນຫຼາຍ, ເຮົາຄິດແບບນີ້ເນາະ, ກໍເລີຍໄປວັດຊື່ໆ. ແຕ່ວ່າບຸນນີ້ມັນບໍ່ໄດ້ເກີດຢູ່ວັດ, ບຸນມັນເກີດຢູ່ທຸກບ່ອນ. ຄືມື້ສວຍນີ້ແຫຼະ, ບາງແລງນີ້ຄູບາອາຈານຍ່າງມາ, ພໍແມ່ອອກເອົານ້ຳອ້ອຍໄປຖວາຍພະ, ເອົານ້ຳດື່ມໄປຖວາຍພະ, ບຸນເກີດຂຶ້ນຫຼືຍັງ? ມັນເກີດຢູ່ໃສນະ? ເກີດຢູ່ຂ້າງທາງນະ, ມັນບໍ່ໄດ້ເກີດຢູ່ວັດ. ເຮັດຢູ່ບ່ອນໃດມັນກໍເກີດຢູ່ບ່ອນຫັ້ນແຫຼະບຸນນະ. ມັນບໍ່ເປັນໂຕເປັນຕົນ, ມັນຈັບມາໃຫ້ກັນເບິ່ງບໍ່ໄດ້ບຸນນີ້ນະ. ເພາະມັນເກີດຢູ່ໃນໃຈຂອງຜູ້ໃດກໍເປັນສົມບັດຂອງບຸກຄົນນັ້ນ, ມັນບໍ່ເປັນຂອງຜູ້ອື່ນ, ຜູ້ອື່ນບໍ່ຮູ້ໄດ້ນຳເນາະ. ຈັ່ງຊັ້ນເດີ, ເຂົາຖາມວ່າໄປວັດແລ້ວໄດ້ຫຍັງ? ໄດ້ບຸນ. ບຸນເປັນແນວໃດ? ຄວາມສະບາຍໃຈ, ຄວາມແຊ່ມຊື່ນໃຈ, ເອີ້ນວ່າບຸນເນາະ. ເຂົ້າໃຈບໍ່ນີ້? ມີຜູ້ອື່ນອີກບໍ່? ເອົາ ເວົ້າໃສ່ໄມດີ. ອໍ ພໍ່ແມ່ຕາຍ ແລະເຮັດຂາຍຍອດມຸກ, ພໍ່ແມ່ຊິໄດ້ໄປສະຫວັນບໍ່ ແມ່ນບໍ່? ຍ້ອນຂາຍຍອດມຸກນີ້ແມ່ນບໍ່? ພໍ່ແມ່ນີ້ບໍ່ໄດ້ໄປສະຫວັນຍ້ອນຂາຍຍອດມຸກດອກ, ແຕ່ຄູບານະຊິມີເງິນຈ້າງລົດໄປສະຫວັນ, ເພາະໃສ່ຂາຍໃຫ້ເພິ່ນຫຼາຍຢູ່ໃນຍອດມຸກ. ພໍລະ ພໍຈ້າງລົດເມໄປສະຫວັນ, ສະຫວັນນະເຂດນີ້ເດ້. ເຮົາຕ້ອງເຂົ້າໃຈແບບນີ້ເດີ ອັນໃຫ້ທານນັ້ນດີໝົດ ແມ່ອອກເອົາຫຍັງໃສ່ຄາຍຍອດມຸກໄປໃຫ້ທານເພິ່ນເພີ່ມລະດີແຫຼະ ກໍເປັນທານຂອງພວກແມ່ອອກ ເປັນບຸນຂອງພວກແມ່ອອກ. ແຕ່ຄັນເຂົ້າໃຈວ່າຄາຍຍອດມຸກຈະເປັນເຫດໃຫ້ໄປສະຫວັນ ບໍ່ຖືກຕ້ອງ. ເປັນຫຍັງຈຶ່ງບໍ່ຖືກຕ້ອງ? ມັນຂັດກັບຄຳສອນ ຂັດກັບຄວາມເປັນຈິງ. ພະພຸດທະເຈົ້າບອກວ່າ ຍະຖາກຳມັງ ຂະມິດສັນຕິ ປຸນຍະປາປະພະຮູປະຄາ ນິລະຍັງປາປະກຳມັນຕາ ປຸນຍະກຳມາຈະສຸຄະຕິງ. ສັດທັງຫຼາຍຍ່ອມໄປຕາມກຳ ເຂົ້າເຖິງຜົນຂອງບຸນ ແລະ ບາບທີ່ຕົນເອງເຮັດໄວ້. ຜູ້ເຮັດກຳຊົ່ວຍ່ອມໄປນະລົກ, ຜູ້ເຮັດກຳດີຍ່ອມເຂົ້າເຖິງສຸຄະຕິ. ບໍ່ມີວ່າສັດທັງຫຼາຍຍ່ອມໄປຕາມຄາຍຍອດມຸກ, ບໍ່ມີ. ຈື່ໄວ້ໄດ້. ສັດທັງຫຼາຍຍ່ອມໄປຕາມກຳ. ບໍ່ກ່ຽວກັບພວກເຮົາເຮັດໃຫ້, ເຮົາເຮັດອີ່ຫຍັງໃຫ້ກໍບໍ່ກ່ຽວ. ມັນກ່ຽວວ່າຕອນເຂົາຕາຍນະ ບຸນອັນໃດສົ່ງຜົນເຂົາບໍ່? ສົມມຸດອາດຕະມາຕາຍ, ຄັນອາດຕະມາຄິດຊົ່ວຕອນອາດຕະມາໃກ້ຕາຍ, ອາດຕະມາກໍໄປນະລົກ. ມັນບໍ່ຢູ່ທີ່ຄາຍຍອດມຸກຂອງພໍ່ແມ່ອອກ, ບໍ່ໄດ້ຢູ່ທີ່ພໍ່ແມ່ອອກສາບແຊ່ງອາດຕະມາໄປ ແລະ ບໍ່ໄດ້ຢູ່ທີ່ຄຳອວຍພອນ, ຄຳທີ່ຄູບາອາຈານມາສວດໃຫ້ອາດຕະມາໄປສະຫວັນ, ບໍ່ແມ່ນ. ຕົງກັນຂ້າມບາດນີ້, ອາດຕະມາຕາຍໃຈອາດຕະມາດີ, ອາດຕະມາມີບຸນ, ອາດຕະມາໄປສະຫວັນ. ມັນບໍ່ໄດ້ຢູ່ທີ່ຄາຍຍອດມຸກແມ່ອອກ. ພໍ່ແມ່ອອກທີ່ມາສັນລະເສີນ, ທີ່ມາສາບແຊ່ງອີ່ຫຍັງ, ອາດຕະມາບໍ່ໄປຕາມພໍ່ແມ່ອອກ, ໄປຕາມກຳທີ່ອາດຕະມາເຮັດໄວ້. ພໍ່ແມ່ເຮົາຄືກັນ, ຈະໄປສະຫວັນ ຫຼື ໄປນະລົກ, ພໍ່ແມ່ເຮົາໄປຍ້ອນບຸນເຂົາແລ້ວ. ແຕ່ວ່າຫາກວ່າໂຊກຮ້າຍຊະ, ເຂົາຕາຍແລ້ວໃຈບໍ່ດີ ໄປເກີດເປັນເຜດບາດນີ້. ຄັນເຂົາໄປເກີດເປັນເຜດນີ້ ເຂົາຕ້ອງອາໄສທານທີ່ເຮົາເຮັດແລ້ວອຸທິດບຸນໃຫ້ເຂົາ. ເຮົາຈັ່ງມັກນິມົນຄູບາອາຈານມາເຮືອນເຮົາ, ໄດ້ຖວາຍເຂົ້າ, ໄດ້ຖວາຍນ້ຳ, ແມ່ນບໍ່? ໄດ້ຟັງທຳ. ອັນມາສວດກຸສະລາ ບໍ່ໄດ້ສວດໃຫ້ຄົນຕາຍຟັງເດ້, ສວດໃຫ້ຄົນເປັນນີ້ຟັງ. ສະມາທານສິນ, ໃຫ້ທານ, ຟັງທຳ ແລະ ອຸທິດບຸນໃຫ້ກັບຜູ້ຕາຍ. ຫາກຜູ້ຕາຍໄປເກີດເປັນເຜດບາດນີ້ ເຂົາຮັບຮູ້, ເຂົາອະນຸໂມທະນາ, ເຂົາກໍພົ້ນຈາກຄວາມເປັນເຜດໄປເກີດໃນສະຫວັນໄດ້. ໄປຍ້ອນບຸນເຮົາ ຫຼື ຍ້ອນບຸນເຂົາ? ຍ້ອນເຂົາອະນຸໂມທະນາສາທຸ ໃຈເຂົາເປັນບຸນພຸ້ນນະ, ເຂົາໄປສະຫວັນ. ແຕ່ບຸນເຂົາໄດ້ອາໄສເຮົານຳເປັນສ່ວນໜຶ່ງ, ຄືເຮົາເປັນຜູ້ອຸທິດ. ເຖິງເຮົາຈະອຸທິດໃຫ້ເຂົາເປັນ 100 ຮອບ, ຫາກເຂົາບໍ່ອະນຸໂມທະນາ, ເຂົາກໍບໍ່ໄດ້ບຸນ. ເຂົາຈຶ່ງຕ້ອງອະນຸໂມທະນາເອງ. ສະນັ້ນຈະຄາຍຍອດມຸກ ຈະບ້າງຈະເບິ່ງອີ່ຫຍັງ ບໍ່ໄດ້ກ່ຽວເດີ, ບໍ່ໄດ້ກ່ຽວ. ແຕ່ຄືອາດຕະມາເວົ້ານັ້ນແຫຼະ, ຄູບາອາຈານຢາກຫາອຸບາຍໃຫ້ເຮົານີ້ໄດ້ບຸນອັນໃດເພີ່ມ, ເພິ່ນກໍເວົ້າ. ບາງທີກໍເວົ້າຖືກທຳແດ່, ບາງເທື່ອກໍເວົ້າບໍ່ຖືກທຳແດ່, ແຕ່ຢາກໃຫ້ເຮົາໄດ້ບຸນເພີ່ມ, ຈຸດປະສົງຂອງເພິ່ນນະ. ອ້າວ ເຈົ້າຖວາຍບ້າງເພິ່ນແລ້ວ ເທົ່ານີ້ເທົ່ານັ້ນແລ້ວ ສົມມຸດເນາະ, ຄັນມີຄາຍຍອດມຸກອີກໄດ້ ກໍໄດ້ຖວາຍເພີ່ມ, ບຸນກໍເກີດຂຶ້ນກັບເຈົ້າ. ແຕ່ບໍ່ໄດ້ໝາຍຄວາມວ່າຄາຍຍອດມຸກຈະເຮັດໃຫ້ໃຜໄປສະຫວັນ ຫຼື ໄປນະລົກ, ບໍ່ແມ່ນ. ເຂົ້າໃຈບໍ່? ເຂົ້າໃຈບໍ່? ທາງພຸ້ນເດ ມີຫຍັງບໍ່ທາງພຸ້ນ? ໂອ້ ໂອ້ ແບບນີ້ແໝ ມາຟັງທຳເນາະ ກໍມີແນວສົນທະນາ. ເພິ່ນບອກວ່າເພິ່ນນີ້ເປັນຄົນແຂ້ງຫັກຂາຮ້ານ ແຕ່ກໍມັກເຮັດສວນເຮັດຊ່ອນ ປູກໝາກເຜັດໝາກເຂືອ, ແຕ່ວ່າຄົນກໍມັກລັກແທ້ໆ ຂອງເພິ່ນນີ້ກໍໄດ້. ຄັນຄົນລັກໄປແບບນີ້ນີ້ ຂ້ານ້ອຍອະທິຖານວ່າ ໃຫ້ຂ້ານ້ອຍໄດ້ບຸນເດີ ຜູ້ໃດຊິເອົາກໍເອົາໄປໂລດເດີ ແລະກໍອີກຂໍ້ໜຶ່ງ ຂໍໃຫ້ບຸນນີ້ເປັນປັດໄຈໃຫ້ຂ້າພະເຈົ້າເກີດມາຊາດໃດໆ ຢ່າເປັນຄົນແຂ້ງຫັກຂາຮ້ານເດີ. ຖືກບໍ່? ໄດ້ບໍ່? ບໍ່ຜິດຫຍັງໃດ ແລະ ຄວນຄິດແບບນັ້ນພ້ອມ. ຄັນຫາກວ່າເຂົາມາລັກຂອງເຮົາໄປຫັ້ນນະ ຄັນເຮົາຄິດວ່າເຮົາໃຫ້ເປັນທານ ບຸນເກີດຂຶ້ນ. ຄັນມາເກີດຄວາມເສຍດາຍ ບາບຊ້ຳບາດນີ້. ທັງໆທີ່ເຂົາລັກຂອງເຮົາເດ້ນີ້ ແຕ່ວ່າເຮົາຄຽດເຮົາຂົມຫັ້ນນະ. ເອົາ ຄຽດນີ້ເປັນບຸນຫຼືເປັນບາບ? ຄຽດນີ້ເປັນບາບເດ້. ນີ້ຈະໃສ່ໃຈໄດ້ດີ ກໍໄດ້ບຸນ. ເອົາໄປໂລດເດີ ຜູ້ໃດຊິເອົາກໍເອົາໂລດ ຂ້ອຍສະຫຼະທານເດີ. ຄັນແບບນີ້ແມ່ນໃຈດີ ໃຈດີກໍເປັນບຸນ. ຖາມວ່າຄົນມີບຸນນີ້ອະທິຖານອີ່ຫຍັງໄດ້ບໍ່? ອະທິຖານນີ້ບໍ່ຜິດອີ່ຫຍັງ ອະທິຖານແບບໃດກໍໄດ້. ມັນກໍຈະເປັນປັດໄຈແກ່ສິ່ງນັ້ນໃນອະນາຄົດ. ເພາະເຮັດແບບນັ້ນແຫຼະ. ແຕ່ສິ່ງສຳຄັນກວ່າຫັ້ນກໍຄື ເຮົາຕ້ອງເຂົ້າໃຈວ່າເປັນຫຍັງເຮົາຈຶ່ງພິກົນພິການ, ເປັນຫຍັງເຮົາຈຶ່ງຂີ້ຮ້າຍທ້າຍເປ? ຍ້ອນເຮົາມັກໂກດ, ເປັນຄົນມັກໂກດ ແລະ ມັກບຽດບຽນສັດ. ລະວັງໃນຂໍ້ນີ້ນະ. ເຮົາອະທິຖານແບບໃດກໍຕາມ, ຄັນເຈົ້າມັກໂກດ, ເຈົ້າມັກບຽດບຽນສັດ, ເກີດມາຊາດໃດເຈົ້າຈະມີພະຍາດບາດເຍົາ, ເປັນຄົນຂີ້ຮ້າຍທ້າຍເປ, ເປັນຄົນພິກົນພິການໄປນີ້. ບໍ່ແມ່ນແຕ່ອະທິຖານໃດ໋, ຕ້ອງເຊົາບຽດບຽນສັດບາດນີ້. ບໍ່ບຽດບຽນສັດ, ບໍ່ທຸບບໍ່ຕີມັນ, ບໍ່ກັ່ນແກ້ງລັງແກມັນ, ແລ້ວກໍຕ້ອງມີເມດຕາກະລຸນາແບບແມ່ອອກເວົ້ານີ້ແຫຼະ. ບໍ່ຕ້ອງໄປໂກດໄປເຄືອງໃຜ. ເກີດມາຊາດໃດຈະເປັນຄົນງາມ, ອະໄວຍະວະສົມບູນບາດນີ້. ເຮັດໄດ້ບໍ່? ໜ້າຈະໄດ້ເນາະ. ດີລະ ດີລະ ດີລະ. ມີຜູ້ອື່ນອີກບໍ່? ເວົ້າຫັ້ນນະບໍ່ຜິດດອກ. ໂອ້ຍ ລັກກໍລັກໂພດເນາະ, ເຮັດໄຮ່ຕັ້ງໝົດປີໄດ້ເຂົ້າ 30 ເປົາ, ໝູ່ເອົາໄປ 14 ເປົາ. ປາດ ຜູ້ເອົາແໝ. ກໍຈະຕອບໃຫ້ເດີ ແບບນີ້ເດີ. ຄວາມຈິງແລ້ວຫັ້ນນະ ເປັນຫຍັງຊັບສົມບັດຈັ່ງພິນາດ? ເມື່ອກີ້ອາດຕະມາເວົ້າແລ້ວເນາະ, ຊັບສົມບັດຂອງເຮົາພິນາດນີ້ນະ ບາງເທື່ອໄຟໄໝ້, ບາງເທື່ອນ້ຳຖ້ວມ, ບາງເທື່ອຖືກເຂົາຮິບເອົາໄປ, ບາງເທື່ອຖືກໂຈນຂະໂມຍ, ບາງເທື່ອກໍຖືກລູກເຕົ້ານັ້ນແຫຼະລ້າງຜານ. ຊັບສົມບັດພິນາດນີ້ມັນຍ້ອນຫຍັງ? ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ອະທິນນາທານອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ, ທຸຄະຕິ, ວິນິບາດ, ນະລົກ. ໂທດຢ່າງເບົາທີ່ສຸດຂອງອະທິນນາທານ ຍ່ອມເຮັດບຸກຄົນນັ້ນ ຜູ້ເຂົ້າເຖິງຄວາມເປັນມະນຸດແລ້ວໃຫ້ເສື່ອມຈາກຊັບ. ເຮົາມັກລັກຂະໂມຍໝູ່ອະດີດນະ. ເມື່ອເຮົາມັກລັກຂະໂມຍໝູ່ ມັນກໍເຮັດໃຫ້ເຮົາເຂົ້າເຖິງນະລົກໝົກໄໝ້ແລ້ວບໍ່ພໍ, ເກີດມາເປັນມະນຸດ ຫາເງິນຫາທອງໄດ້ ມີຊັບສົມບັດ ພິນາດ. ເຫັນບໍ່ອອກຂ່າວອະ? ປີກາຍນີ້ລະແມ່ນອັນຫຼວງນ້ຳທາແມ່ນບໍ່? ນ້ຳຖ້ວມບຶດ ບຶດກໍໄດ້ຍິນຂ່າວແລ້ວ ໂອ້ ເຮືອນຫຼັງນັ້ນໄໝ້ ເຮືອນຫຼັງນີ້ໄໝ້. ມີແລ້ວເດ້ ມີແລ້ວ ແຕ່ມັນຈະເສື່ອມ ຈະພິນາດ ເພາະເຫດຄືເຈົ້າລັກຂະໂມຍຂອງໝູ່ໃນອະດີດ. ອະດີດບໍ່ແມ່ນອະດີດແຕ່ຊາດນີ້ແຫຼະ ອະດີດຊາດກ່ອນພຸ້ນນະ ມັນໄດ້ໂອກາດມາຫຼິ້ນງານເຮົານີ້ນະ. ເຮົາຈະເວົ້າແບບໃດ ຫຼືບໍ່ເວົ້າກໍຕາມ ນີ້ມັນເປັນຜົນຂອງການລັກຂະໂມຍໃນອະດີດນັ້ນ. ຄັນເຮົາຮ້ອງໄຫ້ເສຍໃຈ ໂທສະເກີດຂຶ້ນເປັນບາບ. ຍອມຮັບມັນ. ອາດຕະມາຈຶ່ງເວົ້າໃນສ່ວນເບື້ອງຕົ້ນວ່າ ພະພຸດທະເຈົ້າອຸບັດຂຶ້ນມາໃນໂລກສະແດງທຳເພື່ອໃຫ້ເຮົາຍອມຮັບຄວາມຈິງໄດ້. ຄັນມັກຈະເລີນພາວະນາ ມັກພິຈາລະນາທຳ ເຂົ້າໃຈຄວາມຈິງແລ້ວ ອໍ ມັນເສື່ອມສິ້ນໄປກໍເພາະອະກຸສົນທີ່ເຮົາເຄີຍເຮັດໄວ້ໄດ້ໂອກາດສົ່ງຜົນ ທຸກໜ້ອຍລົງ. ທຸກໜ້ອຍລົງເດ້. ຄັນບໍ່ເຂົ້າໃຈທຳມະນີ້ ໂອ້ຍ ທຸກຫຼາຍ. ຄັນເຂົ້າໃຈທຳມະແລ້ວ ໂອ້ ມັນເປັນແບບນີ້ ບໍ່ແມ່ນແຕ່ເຮົາດອກ ທຸກຄົນຈະເປັນແບບນີ້ເດີ. ຄັນຊັ້ນກໍບໍ່ຕ້ອງເສຍໃຈ ບໍ່ຕ້ອງຮ້ອງໄຫ້ອີ່ຫຍັງດອກ. ແຕ່ມັນອົດຍາກເນາະ ມັນອົດຍາກເນາະ ຂອງເຮົາເດ້. ຄັນເຂົ້າໝູ່ເສຍ ກິນເຂົ້າແຊບເຊີຍເຮົາ ກິນເຝີກໍບັກແຊບໆພຸ້ນນະ ເຂົ້າໝູ່ເສຍ. ບັດເຂົ້າຕົວເອງເສຍເດ້ ໂອ້ຍ ຂອງເຮົານີ້ມັນຕ່າງເດ້ ຍຶດວ່າຂອງເຮົາ. ເດີ ຕ້ອງມັກຟັງທຳເດີ ບັດນີ້ເດີ ຟັງທຳໃຫ້ເຂົ້າໃຈ. ຄັນຟັງທຳເຂົ້າໃຈແລ້ວ ມັນເປັນທຳມະດາ ບໍ່ແມ່ນແຕ່ເຮົາ ບໍ່ແມ່ນແຕ່ເຂົາ. ຮູ້ຈັກບໍ່ແມ່ອອນສີ? ແມ່ອອນສີ ເອົາເງິນໃສ່ຕູ້ເຊບໄວ້ຈົບດີ ນ້ຳມັນຫອມພ້ອມ ຄຳພ້ອມ ໃບຕາດິນພ້ອມ ໜີມາປາກກະດິງນັ້ນແຫຼະເພິ່ນວ່າ ໂຈນຂຶ້ນເຮືອນ ຄ້ຽງອ້ອຍຫ້ອຍ. ແຕ່ລາວກໍມາໃສ່ໃຈ ເອີ ດີເນາະ ຂ້ອຍບໍ່ຢູ່ເຮືອນລາວ ດີແລ້ວ ດີແລ້ວ. ລູກຊິໄປແຈ້ງຕຳຫຼວດ ຢ່າລູກ ບໍ່ຕ້ອງໄປເດີ ຟັງເທດມາແລ້ວ. ມັນເປັນໂທດຂອງເຮົາລັກຂະໂມຍໝູ່ມາໃນອະດີດ. ບໍ່ແມ່ນລັກຂະໂມຍຜູ້ມາເອົານີ້ ລັກຂະໂມຍໃຜກໍຕາມ ແຕ່ເວລາມັນສົ່ງຜົນມັນຄືເປັນ ລາວກໍບໍ່ທຸກເດ້ ເສຍເງິນໄປຕັ້ງຫຼາຍ ເສຍຄຳພ້ອມ ນ້ຳມັນຫອມພ້ອມ ລາວບໍ່ທຸກ. ຄັນເຮົາຊິໄປເຫຼືອເນາະ ເຮົາເນາະ ບາດມັນຊິເສຍເດ້ນີ້ເດ້ ຢູ່ໃນຕູ້ເຊບພຸ້ນນະ ເຂົາກໍຍັງເອົາ ແມ່ນບໍ່? ຄັນຍອມຮັບໄດ້ທຸກບໍ່? ຍອມຮັບໄດ້ອະ ກໍບໍ່ທຸກ. ພະພຸດທະເຈົ້າຈຶ່ງມາສອນທຳມະ ເພື່ອໃຫ້ເຮົາຍອມຮັບຄວາມຈິງໃຫ້ໄດ້. ເອີ້ນວ່າໃຫ້ມີປັນຍາ, ມີປັນຍາຍອມຮັບຄວາມຈິງແລ້ວມັນບໍ່ທຸກ. ອາດຕະມາເວົ້າແລ້ວເດ້ມື້ກີ້ນີ້ ທາງຫຼວງກວ້າງສ່ຳມາທ່ຽວຕັ້ງແຕ່ຂອບ, ໝົກປາແດກຕັ້ງໂຈໂກ້ສ່ຳມາຈ້ຳຕັ້ງແຕ່ຕອງ. ໃຫ້ທານຊຸມື້ຢູ່ ແຕ່ເສຍຂອງທຸກໂລດ ແມ່ນບໍ່? ເພາະເຮົາບໍ່ໄດ້ຈະເລີນປັນຍາເພື່ອໃຫ້ຍອມຮັບຄວາມຈິງເດ້ ມັນກໍເລີຍຍັງທຸກ. ໝູ່ຕິໜ້ອຍໜຶ່ງ ໂອ້ຍ ໂກດ 3 ປີ ແມ່ນບໍ່? ອ້າວ ມີຜູ້ອື່ນອີກບໍ່? ທາງຫຼັງໄດ້ມີບໍ່? ອະທິບາຍຫຍັງເກາະ ຂັນຫ້າ ຂັນແປດ ຂັນບັກເບັງ ກໍຕ້ອງໃຫ້ພໍ່ແມ່ອອກລະອະທິບາຍໃຫ້ອາຈານຟັງ. ພໍ່ແມ່ອອກເປັນຄົນເຮັດເດ້ ກໍຕ້ອງອະທິບາຍ. ຢາກຮູ້ແນວໃດລະ? ຢາກຮູ້ເລື່ອງຂັນຫ້ານີ້. ກໍເພິ່ນຢາກໃຫ້ເຮົາໄດ້ບຸນຫັ້ນນະ. ເພິ່ນຢາກໃຫ້ເຮົາມີແນວມາບູຊາພະພຸດ ພະທຳ ພະສົງ, ບູຊາດ້ວຍທູບ ດ້ວຍທຽນ ດ້ວຍຂອງຫອມ ດ້ວຍດອກໄມ້ ເຮົາກໍໄດ້ບຸນ. ແຕ່ຖ້າຖາມວ່າບໍ່ມີເດ້ ເອົາສິນໄດ້ບໍ່? ບໍ່ມີ. ຕ້ອງ ຄັນຖາມແບບນີ້ ກໍພໍຕອບໄດ້ເນາະ. ສິນມັນແມ່ນຫຍັງດຽວນີ້? ສິນນີ້ ຖາມຕົວເອງກ່ອນເດ້. ສິນແມ່ນຫຍັງ? ຮະ? ມາເອົາສິນ ສິນແມ່ນຫຍັງນີ້ນະ? ຄັກບໍ່ບາດນີ້? ມາເອົາສິນຊຸມື້ ບໍ່ຮູ້ວ່າສິນແມ່ນຫຍັງ ຄັກບໍ່? ສິນແມ່ນຄວາມງົດເວັ້ນເນາະ ຫຼືຄວາມຕັ້ງໃຈຈະງົດເວັ້ນ. ແລະຖາມວ່າຜູ້ໃດມາຕັ້ງໃຈແທນເຮົາ? ຮະ? ຍາຄູຢູ່ວັດນະມາຕັ້ງໃຈແທນເຮົາ. ຄັນບໍ່ມີຍາຄູແລ້ວເຮົາບໍ່ມີສິນຕິຊັ້ນນະ ແມ່ນບໍ່? ບໍ່ແມ່ນ. ສິນຄືຄວາມຕັ້ງໃຈເຈົ້າຫັ້ນນະ. ເຖິງເຈົ້າຢູ່ເຮືອນຜູ້ດຽວ, ມື້ນີ້ຂ້ອຍຈະບໍ່ຂ້າສັດ, ຂ້ອຍຈະບໍ່ລັກຊັບ, ຂ້ອຍຈະບໍ່ປະພຶດຜິດໃນກາມ, ຈະບໍ່ເວົ້າຕົວະ, ຈະບໍ່ດື່ມນ້ຳເມົາ, ຈະບໍ່ບໍລິໂພກອາຫານເວລາວິການ, ເຈົ້າກໍມີສິນ. ສິນຈຶ່ງບໍ່ໄດ້ຢູ່ທີ່ຄົນໃດຄົນໜຶ່ງໃຫ້ເຮົາ. ພະກໍໃຫ້ສິນເຮົາບໍ່ໄດ້, ມີແຕ່ເພິ່ນມາພາເຮົາເວົ້າ, ສຳລັບຜູ້ທີ່ຍັງເວົ້າບໍ່ເປັນຊື່ໆ ແມ່ນບໍ່? ຄັນເຮົາບໍ່ຕັ້ງໃຈ ເຮົາບໍ່ມີສິນເດ້. ສິນຈຶ່ງບໍ່ໄດ້ຢູ່ທີ່ຂັນຫ້າ, ສິນບໍ່ໄດ້ຢູ່ທີ່ຂັນແປດເດ້. ສິນມັນຢູ່ທີ່ຄວາມຕັ້ງໃຈຂອງເຮົາ. ແຕ່ວ່າເຮົາມີຂັນຫ້າຂັນແປດມາບູຊານຳ, ມັນກໍໄດ້ບຸນຂໍ້ບູຊານຳ. ແຕ່ບໍ່ໄດ້ໝາຍຄວາມວ່າບໍ່ມີຂັນຫ້າຂັນແປດແລ້ວມີສິນບໍ່ໄດ້, ບໍ່ແມ່ນຈັ່ງຊັ້ນ. ເຮົາຕ້ອງທຳຄວາມເຂົ້າໃຈກ່ອນອີ່ຫຼີເດ້ໂຕນີ້. ຫຼາຍໆຄົນນີ້ເວົ້າຈັ່ງຊີ້ວ່າ ຕ້ອງໄປຂໍສິນນຳຍາຄູ, ໃຫ້ຍາຄູໃຫ້ສິນ. ໂອ້ ຄັນສິນກໍໄດ້ໄປເອົານຳໝູ່ແລ້ວ, ຍາຄູກໍຊິບໍ່ໝົດບໍ ແບ່ງໃຫ້ໝູ່ຕະຫຼອດປານນັ້ນ. ສິນບໍ່ໄດ້ຢູ່ທີ່ຍາຄູ, ສິນຢູ່ທີ່ໃຈຂອງເຮົາ. ສິນເປັນບຸນຫຼືເປັນບາບ? ສິນນີ້ນະ, ສິນເປັນບຸນຫຼືເປັນບາບ? ບຸນນີ້ມັນຢູ່ໃສ? ບຸນນີ້ນະ ໃຈເຮົານີ້ນະ, ຢູ່ໃຈເຮົານີ້ນະ. ຄັນຊັ້ນ ມີສິນກໍມີຢູ່ໃຈນີ້, ທຸສິນກໍທຸສິນຢູ່ໃຈນີ້, ບໍ່ໄດ້ຢູ່ທີ່ບ່ອນອື່ນເດີ້, ບໍ່ໄດ້ຢູ່ທີ່ບ່ອນອື່ນ. ມີຫຍັງອີກບໍ່? ແຜ່ແນວໃດລະ ແຜ່ບຸນນີ້? ອໍ ອໍ ໃຫ້ເຮົາເຂົ້າໃຈແບບນີ້ເດີ້. ອັນນີ້ນີ້ນະ ຄືອາດຕະມາເວົ້າມື້ກີ້ນີ້ແຫຼະວ່າ ມັນເປັນຜົນຂອງກຳຊົ່ວທີ່ເຮົາເຮັດເອງ ທີ່ຕ້ອງມາພໍ້ແບບນີ້. ຄັນຄົນບໍ່ລັກ ມັນກໍຊິຖືກໄຟໄໝ້, ຊິຖືກນ້ຳຖ້ວມ ຫຼືວ່າລູກເຕົ້າເຈົ້ານະຊິລ້າງຊິຜານໄປເອງກໍມີຊີ້ນະ. ເຈົ້າຕ້ອງພໍ້ແບບນີ້ຢູ່ແລ້ວ. ແຕ່ວ່າໝໍມາລັກນະ ມາເຮັດກຳຊົ່ວໃໝ່ຂອງເຂົາບາດນີ້. ໝໍນີ້ກໍຕ້ອງເຂົ້າເຖິງນະລົກອີກ ແລະ ເກີດມາຊາດໃດໆ ໝໍນີ້ກໍຕ້ອງຖືກໝູ່ລັກຊັບຄືກັນ. ຄັນໝູ່ບໍ່ລັກຊັບລາວ ກໍໄຟຈະໄໝ້ຊັບລາວ. ມີເຮືອນມີຊານຫຼັງງາມປານໃດກໍຕ້ອງຖືກໄຟໄໝ້ໝໍນີ້. ເຖິງແມ່ອອກຈະບອກວ່າ ໂອ້ຍ ອະໂຫສິກຳໃຫ້ເດີ້ ຂ້ອຍບໍ່ເອົາໂທດເດີ້ ບໍ່ກ່ຽວແລ້ວ. ເຈດຕະນາບໍ່ດີຂອງໝໍນີ້ມັນມີກຳລັງແລ້ວ. ໂດຍສະເພາະຜູ້ທີ່ເຮົາໄປລັກມີສິນອີກບາດນີ້ ຈັ່ງເບິ່ງໂລດ ມັນຈະຫຼິ້ນງານເຈົ້າຢ່າງໜັກເລີຍ. ແຕ່ວ່າໃຈເຈົ້າບໍ່ເສຍຫາຍ. ເອົາ ສົມມຸດເຂົາໄປລັກຂອງພໍ່ອອກເນາະ ພໍ່ອອກລະໃຈດີ ເອີ ເອົາໄປໂລດ ຂ້ອຍບໍ່ຖືໂທດໂກດເຄືອງ. ພໍ່ອອກກະບໍ່ທຸກ ແລະ ໃຈມັນບໍ່ເປັນອະກຸສົນ ມັນກໍເປັນບຸນໃຈຫັ້ນນະ. ຕອນທີ່ເຮົາຄິດແບບນັ້ນຫັ້ນນະ ມັນບໍ່ເກີດຄວາມເດືອດເນື້ອຮ້ອນໃຈອີ່ຫຍັງ ໃຈມັນກໍເປັນບຸນ. ແຕ່ວ່າໝໍນັ້ນນະ ມັນບໍ່ມີອີ່ຫຍັງໄປລົບລ້າງຄວາມຊົ່ວອອກຈາກໃຈໝໍນັ້ນໄດ້ ເພາະໝໍນັ້ນເຈດຕະນາບໍ່ດີ ເຫັນບໍ່? ຢູ່ໃນໃຈຂອງໝໍນັ້ນເອງ ມັນບໍ່ສາມາດໄປລ້າງກັນໄດ້ເດ້. ໄປຂໍອະໂຫສິກຳ ສົມມຸດວ່າໝໍນັ້ນນະ ໝໍລັກຂະໂມຍໄປ ໂອ້ຍ ເກີດວ່າຄິດໄດ້ຂຶ້ນມາ ເອົາເຂົ້າມາສົ່ງ ແລະ ບໍ່ພໍເທົ່ານັ້ນ ເອົາເງິນມາໃຫ້ອີກແສນລ້ານ ເອົາເງິນແມ່ອອກ ໃຫ້ແມ່ອອກຜູ້ນີ້. ແຕ່ກຳຊົ່ວທີ່ລາວເຄີຍລັກຂະໂມຍໄປບໍ່ເຄີຍໝົດ ມັນຈະຕາມຫຼິ້ນງານລາວນີ້ໃຫ້ເຂົ້າເຖິງນະລົກຄືເກົ່າ. ເກີດມາຊາດໃດຈະລ້າງຜານຄືເກົ່າ. ແຕ່ຕອນລາວເອົາເງິນເອົາຄຳມາໃຫ້ເປັນແສນລ້ານນີ້ ອັນເປັນບຸນຂອງລາວ. ບຸນໂຕນີ້ກໍຈະເຮັດໃຫ້ລາວນີ້ມີຊັບສົມບັດ ແຕ່ວ່າມັນຈະພິນາດເພາະການລັກຂະໂມຍນັ້ນນະ. ມັນຈະເປັນຄົນລະສ່ວນກັນເດ້ ຄົນລະສ່ວນ. ຢ່າເອົາມາສັບສົນກັນເດີ້. ສົມມຸດວ່າແມ່ອອກຢູ່ທາງຫຼັງຫັ້ນນະ ຢາກຮ້າຍອາດຕະມາ ເທດດົນໂພດນະ ສົມມຸດເດີ້. ແລ້ວບຶດໜຶ່ງຄິດໄດ້ ໂອ້ຍ ອາຈານ ຂ້ານ້ອຍຂໍໂທດ ຂ້ານ້ອຍຢາກຮ້າຍອາຈານ. ແຕ່ຖາມວ່າຕອນໂກດນັ້ນທຸກໄປຫຼືຍັງ? ທຸກໄປຫຼືຍັງ? ທຸກຮຽບຮ້ອຍແລ້ວ ແລະ ເປັນບາບໄປແລ້ວ ແລະ ຕ້ອງສົ່ງຜົນໃຫ້ເປັນທຸກໃນອະນາຄົດແນ່ນອນ. ຈະມາຂໍຂະມາລາໂທດອີ່ຫຍັງກໍຄືເກົ່າຫັ້ນນະ. ບໍ່ແມ່ນແມ່ອອກນີ້ກໍໂກດບາດນີ້. ມີຜູ້ໃດອີກບໍ່? ມີຄຳຖາມອີກບໍ່? ໂອ້ຍ ກະຊ່າງເວົ້າແທ້ບັດນີ້ ໄປຕົບຍຸງແປະໆ ຈັ່ງຊີ້ບາບບໍ່ລະ? ໂອ້ຍ ມັນກະບາບຫັ້ນແຫຼະເນາະ. ໄປທຸບຫົວປາຄໍ່ອີກ. ໄປສະມາທານສິນແລ້ວເພິ່ນວ່າ ສະມາທານສິນມາຢ່າງຄັກເລີຍ ກັບເມືອເຮືອນລູກບອກໃຫ້ຕົ້ມປາຄໍ່ສູ່ກິນ ກໍເລີຍໄດ້ທຸບຫົວປາຄໍ່. ໄດ້ບາບບໍ່? ເອົ້າ ຂ້າເຂົານີ້ນາ ຂ້າຕອນໃດ ຂ້າເວລາໃດ ມັນບາບໝົດ. ແຕ່ຕອນທີ່ເຈົ້າຕັ້ງໃຈດີມາແຕ່ເຊົ້າ ມັນເປັນບຸນແລ້ວ. ເຂົ້າໃຈບໍ່? ເຈົ້າຕັ້ງໃຈມາໄດ້ສ່ຳໃດ ມັນເປັນບຸນສ່ຳນັ້ນນະ. ເຈົ້າອົດບໍ່ໄດ້ຕອນໃດ ມັນເປັນບາບຕອນນັ້ນແຫຼະບັດນີ້. ມັນຄົນລະຕອນກັນ ບໍ່ໃຫ້ມັນປະປົນກັນເດ້ ບໍ່ໃຫ້ປະປົນກັນ. ໄດ້ສ່ຳໃດກະເຮັດ ໄດ້ສ່ຳໃດກະເຮັດ. ບໍ່ແມ່ນໝົດເວລາແລ້ວຫວາ? 10 ໂມງແລ້ວ. ໂອ້ ເນາະ ໝົດເວລາແລ້ວ. ຍິ້ມເລີຍ ພໍ່ແມ່ອອກ ດີໃຈ ໝົດເວລາແລ້ວວ່າຊັ້ນ. ກະຄົງຈະພໍສົມຄວນແລ້ວແຫຼະເນາະ. ກະຂໍອະນຸໂມທະນາບຸນນຳຄູບາອາຈານ ພະສົງສາມະເນນ ຕະຫຼອດເຖິງຍາດໂຍມໝົດສູ່ຜູ້ສູ່ຄົນ ທີ່ມາຮ່ວມກັນຟັງທຳ ສົນທະນາທຳ ໄຫວ້ພະສວດມົນໃນຊ່ວງພາກຄ່ຳນີ້. ກໍຂໍໃຫ້ບຸນກຸສົນນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດດ້ວຍເທີ້ນ.